ທີ 14. ລາຍການທີ ເຂົ້າມາພົບປະສົນທະນາທຳກັນ. ບໍ່ມີສັນຍານເລີຍ ເຂົ້າບໍ່ໄດ້. ສັນຍານມັນບໍ່ແຮງ. ເຊັກສັນຍານສຽງ ເປັນອັນແບບນີ້ບໍ່? ເປັນແບບນີ້ບໍ່ ສຽງ? ເອົາມາໃຫ້ໂຍມເພິ່ນຢືມກໍໄດ້. ຕ້ອງເຊັກສັນຍານພາບ ສັນຍານສຽງກ່ອນເນຍ. ໂທລະສັບເຄື່ອງຂີ້ຫຼ້າຍຢູ່ ອັນນີ້ ເຄື່ອງເກົ່າຍັງດີນະ ມັນເສຍ. ຄັນໄດ້ກໍສຽງລົງ. ກໍເປັນການທີ່ພວກເຮົາກົດເຂົ້າໄປໂລດ ກົດເຂົ້າໜ້າຈໍ ສຽງລົງ ມັນຈັ່ງຊິເຫັນຍາດໂຍມທາງບ້ານເພິ່ນຄອມເມັນມາ. ໃຫ້ເປັນການພົບປະ ໃຫ້ເປັນການສົນທະນາທຳກັນ ໃຫ້ຍາດໂຍມມີຄຳຖາມທາງບ້ານ ສາມາດພິມ ຫຼືວ່າໂອ້ລົມພົບປະກັນ ໃຫ້ເປັນການສົນທະນາທຳ ສົ່ງໂອກາດໃຫ້ໂຍມເພິ່ນມາປະຕິບັດທຳນຳ. ວັນທີ 14 ມື້ນີ້ ເດືອນ 12 2025 ອາກາດກໍໜາວ ໜາວແດ່ ລົມໆແດ່ ເລັກໆນ້ອຍໆ ຖືວ່າອາກາດເຢັນ ແລະ ກໍຕ້ອງອາໄສສິ່ງທີ່ ປັດໄຈສີ່ ຜ້ານຸ່ງຫົ່ມ ຜ້າຕຸ້ມ ເພື່ອໃຫ້ອຸນຫະພູມມັນອົບອຸ່ນ ຮ່າງກາຍມັນອົບອຸ່ນນະ ຈະໄດ້ບໍ່ເວທະນາມັນບໍ່ນັ້ນເກີນໄປ ບໍ່ລຸມເລົ້າເກີນໄປນະ. ເວທະນາຄືຄວາມຮ້ອນເກີນ ໜາວເກີນໄປຊັ້ນນະ ມັນເວທະນາທາງກາຍນີ້ນະ ເຮົາກໍສາມາດຊ່ວຍໄດ້ເຮົາກໍຊ່ວຍໄປ ເຮົາກໍລົດມັນໄດ້ເຮົາກໍລົດມັນໄປ ເອີ້ນວ່າບັນເທົາອາການເວທະນານະ. ນີ້ເຮົາບໍລິໂພກປັດໄຈສີ່ນີ້ ບັນເທົາເວທະນາເບິດ. ນີ້ອາຫານກໍບັນເທົາຄວາມຫິວເວທະນາທາງດ້ານກະເພາະ ທາງດ້ານລຳໄສ້ ທາງດ້ານຄວາມຫິວນະ. ຮ່າງກາຍມັນກໍຕ້ອງອາໄສປັດໄຈສີ່. ຮ່າງກາຍຂອງມັນ ມັນເປັນຂອງສົມມຸດ ສົມມຸດຕິສົງ ສົມມຸດຂອງໂລກ. ຮ່າງກາຍ ສິ່ງດັ່ງກ່າວ ສິ່ງເຫຼົ່ານີ້ນະ ມັນກໍຕ້ອງທຳງານ ມັນກໍຕ້ອງອາໄສສິ່ງຫຼໍ່ລ້ຽງ ມັນຕ້ອງອາໄສບັນເທົາ ມັນເປັນທຳມະດາ ມັນເປັນກົດເກນ ມັນເປັນທຳມະຊາດຂອງມັນຈັ່ງຊັ້ນ. ໃຈເຮົາຄືກັນ ໃຈເຮົາມັນມີຄວາມຫິວ ໃຈເຮົາມັນມີຄວາມກະຫາຍ ທາງດ້ານໂລບ ທາງດ້ານໂກດ ທາງດ້ານຫຼົງເດ້ ຄັນພາສາທຳເຂົາວ່າກິເລດເດ້ ພາສາສົມມຸດເຂົາວ່າສົມທຽບຄືຄົນ ຄົນກະທົ່ວໆໄປ ເອີ້ນລວມໆ ຄົນ ແຕ່ບໍ່ໄດ້ທັນເນັ້ນເຂົ້າໄປ ແຕ່ບໍ່ທັນໄດ້ສະເພາະເຈາະຈົງຕໍ່ໄປ. ຄົນມັນກະເຈາະຈົງເຂົ້າໄປອີກ ຜູ້ຍິງຜູ້ຊາຍ ຊື່ທ້າວ ກ ທ້າວ ຂ ທ້າວ ສີ ທ້າວ ມີ ອັນນີ້ຊື່ສະເພາະບຸກຄົນ. ກິເລດຄືກັນ ກິເລດມັນເປັນຂອງກາງໆ ເປັນຂອງລວມ ແຕ່ເນັ້ນເຂົ້າໄປອີກ ເລິກໆເຂົ້າໄປ ເອີ້ນວ່າໂລບ ໂກດ ຫຼົງ ຊື່ສະເພາະຂອງມັນ ຫຼືວ່າອະວິຊຊາ ຫຼືວ່າສັງໂຍດ 10 ຢ່າງຊີ້ນະ ເປັນຊື່ສະເພາະຂອງມັນ ມານະ ນັບແຕ່ມານະ ວິຈິກິດສາ ສົງໄສ ລັງເລສົງໄສຕ່າງໆ ສີລະປະມາດ ຫຼືວ່າອຸປະກິເລດ 16 ຢ່າງຕ່າງໆ ເນັ້ນເຂົ້າໄປ ເນັ້ນເຂົ້າໄປ ຊີ້ຈຸດມັນເຂົ້າໄປ ນີ້ແຫຼະເອີ້ນວ່າເປັນຂອງສົມມຸດ ເປັນຂອງໂລກນະ. ກໍໄດ້ມີມາພົບປະສົນທະນາທຳກັນມື້ນີ້ ມີຄຳຖາມກໍຖາມໄດ້ ທີ່ມັນຂ້ອງຄາໃຈ ໂຍມ. ຂະນ້ອຍ ຂໍກາບນະມັດສະການຂະນ້ອຍ ແລະ ຂະນ້ອຍຂໍອະນຸຍາດຖາມຄຳຖາມກ່ຽວກັບຄົນເຮົານະ ຂະນ້ອຍ ເປັນຫຍັງຄົນເຮົາເກີດມາຈຶ່ງບໍ່ຄືກັນ? ມີຜູ້ຮັ່ງຜູ້ມີ ມີຜູ້ຫູໜວກຕາບອດພິການ ເກີດມາ ບາງເທື່ອກໍເກີດມາແລ້ວກໍບໍ່ທັນໄດ້ພໍສອງສາມມື້ ແລ້ວກໍຕາຍກ່ອນ ບາງເທື່ອກໍຕາຍໃນທ້ອງເລີຍນະ. ມັນເປັນຫຍັງຂະນ້ອຍ? ຕົວນີ້ຄັນເວົ້າໃນເຊີງພຸດທະສາສະໜາ ໂດຍ ຄັນເວົ້າໃນເຊີງທຳມະ ພະພຸດທະເຈົ້າເພິ່ນໃຫ້ຈຳແນກເດ້ ເອີ້ນວ່າກຳ ຈຳແນກສັດໃຫ້ລະອຽດ ແລະ ປະນີດ ຜົນແຫ່ງກຳ ເປັນນຳຜົນແຫ່ງກຳຂອງແຕ່ລະຄົນ ແຕ່ລະຄົນມີກົດແຫ່ງກຳຂອງໃຜຂອງລາວ ແຕ່ລະຄົນສ້າງກຳມາບໍ່ຄືກັນ. ຄັນເຮົາຢ່າງລົງເລິກໆໄປ ກຳລ້ວນໆ ເພາະວ່າຄືເວົ້າຫັ້ນແຫຼະ ຄັນວ່າມັນບໍ່ເປັນນຳກຳ ທຸກຄົນມັນກໍຊິສະເໝີພາບກັນ ຂອງໂລກ ໂດຍ ທຸກຄົນມັນກໍຊິຄືກັນເບິດ ຕ່ຳສູງກໍຊິຄືກັນ ດຳຂາວກໍຊິຄືກັນເບິດ ຖານະລວຍກໍຊິຄືກັນເບິດ ອາຍຸກໍຊິສະເລ່ຍສ່ຳກັນເບິດ ຄັນບໍ່ແມ່ນເລື່ອງກຳນະ ມັນກໍຊິເທົ່າທຽມກັນເບິດ. ສະນັ້ນເອີ້ນວ່າທຸກສິ່ງທຸກຢ່າງມັນເປັນໄປຕາມເຫດຕາມປັດໄຈ ທຸກສິ່ງທຸກຢ່າງມັນເກີດຕາມເຫດຕາມປັດໄຈ. ເອີ້ນວ່າກຳມັນຈັດສັນ ກຳມັນໃຫ້ຜົນ ກຳມັນສົ່ງຜົນ ມັນຈຶ່ງບົ່ງບອກວ່າເຈົ້າເກີດມາ ຕົວຢ່າງວ່າ ເຈົ້າເຮັດອີ່ຫຍັງ ຄືເພິ່ນວ່າ ກຳເປັນເຜົ່າພັນ ກຳເປັນແດນເກີດ ກຳເປັນທີ່ຢູ່ອາໄສ. ຈະເຮັດກຳດີກຳຊົ່ວ ຈະຕ້ອງໄດ້ຮັບຜົນຂອງກຳນັ້ນໆ. ກຳເປັນແດນເກີດ. ເພາະສະນັ້ນ ສົມທຽບບຸກຄົນຢູ່ທົ່ວໂລກນີ້ ເພິ່ນວ່າ 8,000 ລ້ານກວ່າຄົນ ແມ່ນບໍ່? ໂດຍ ປະຊາກອນສະເລ່ຍໂດຍ 8,000 ລ້ານກວ່າຄົນ. ບາງຄົນນັ້ນເກີດ ກຳເປັນແດນເກີດນີ້ ບາງຄົນນັ້ນເກີດຢູ່ໃນທະວີບ ຫຼື ປະເທດ ຫຼືວ່າເຂດແດນທີ່ວ່າ ບໍ່ມີພຸດທະສາສະໜາ. ໂດຍ. ບາງຄົນກໍເກີດໃນປະເທດອັນອຶດຫິວ, ບາງຄົນກໍເກີດໃນປະເທດອັນຮ້ອນ ແຫ້ງແລ້ງ, ການທຳມາຫາກິນຂາດແຄນ, ການທຳມາຫາກິນລຳບາກ. ແຖມວ່າຜິວພັນ ໜ້າຕາ ຮູບຮ່າງກໍແຕກຕ່າງກັນ. ຄຳເປັນແດນເກີດເດ້ ຄຳເປັນເຜົ່າພັນນະ ຜິວພັນນີ້ດຳ ເຫັນບໍ່? ພວກທະວີບອາຟຣິກາ ພວກອັນນັ້ນນະ ພວກຜິວພັນດຳ, ບັດອີກແດນໜຶ່ງກໍຂາວງາມ. ບ້ານເມືອງເຂົານີ້ສະອາດສະອົມ ຄືປະເທດສະວິດເຊີແລນ. ໂດຍ ປະເທດຫຍັງ? ແມ່ນ ສະວິດເຊີແລນ. ບ້ານເມືອງສະອາດ ຈົບງາມ ຮັກສາຄວາມສະອາດ, ການໄປການມາເປັນລະບົບລະບຽບ. ນັ້ນແຫຼະ ສົມທຽບເບິ່ງທົ່ວໂລກເຮົາ ຢູ່ໃນເຂດທົ່ວໂລກ ໃນລະຫວ່າງເຮົາເຫັນ ໃນລະຫວ່າງທີ່ເຮົາສຳຜັດ ໂດຍທີ່ວ່າເຖິງເຮົາບໍ່ໄດ້ໄປ ແຕ່ວ່າເຮົາກໍເຫັນໂດຍຮູບ ໂດຍການທີ່ເພິ່ນອອກໂຊຊຽວຕ່າງໆນະ. ບາດນີ້ຄືເຂດປາກຊ່ອງຈັ່ງຊີ້ ເຂດເຮົາຢູ່ ມັນກະ ການທຳມາຫາກິນ ຫຼືວ່າການອີ່ຫຍັງ ມັນກະສະດວກສະບາຍ. ຕົວຢ່າງປາກຊ່ອງເປັນພື້ນແຜ່ນດິນຄຳ ປູກກາເຟກໍດີ ຢ່າໄປປູກເຂົ້າບໍ່ໄດ້ຊີ້ນະ. ມັນເປັນສະເພາະ ຄືຊ່ວງນີ້ເສດຖະກິດກາເຟມັນເປັນລາຄາຊີ້ ມັນກໍເປັນຄວາມໂຊກດີຂອງຄົນອີກ ທີ່ເຂົາເກີດຢູ່ໃນນີ້ ເອີ້ນວ່າກຳເປັນແດນເກີດນະ. ບັດນີ້ໃຫ້ພວກຢູ່ແຖວທົ່ງແຖວນາມາ ເຂົາກໍມາບໍ່ໄດ້ ເຂົາກໍຢູ່ບໍ່ໄດ້ ເພາະວ່າເຂົາບໍ່ມີທີ່ຢູ່ຂອງເຂົາຢູ່ນີ້ ເຂົາບໍ່ມີເຮືອນບໍ່ມີຊານຢູ່ນີ້ ບໍ່ມີດິນຕອນໃຫ້ເຂົາຢູ່ນະ ເຂົາກໍບໍ່ສາມາດຢູ່ໄດ້. ອັນນີ້ເອີ້ນວ່າກຳມັນຈັດສັນນະ ກຳມັນແບ່ງ. ບັດນີ້ຕົວຢ່າງວ່າ ຄືພວກທີ່ຢູ່ໃຕ້ເຂື່ອນ ບາງຄັ້ງຢູ່ໃຕ້ສະຖານທີ່ອັນຕະລາຍ ບາງທີຄືເຂື່ອນແຕກ ພວກເຂົາກໍຮັບກຳລ້ວນໆ ແຕ່ພວກອື່ນກໍຄືບໍ່ຮັບ ຍ້ອນຫຍັງ? ມັນບໍ່ແມ່ນຍ້ອນກຳ. ພວກຢູ່ໃຕ້ເຂື່ອນ ພວກຢູ່ລຸ່ມເຂື່ອນ ເຂື່ອນແຕກ ມັນກໍຈິບຫາຍໂລດພວກນັ້ນນະ ເອີ້ນວ່າພັດຊີວິດ ພາກຊີວິດເຂົາໄປ ພັດຊີວິດເຂົາໄປ ສຸດທ້າຍກໍຈົບຊັ້ນນະ. ບັດນີ້ພວກຢູ່ສູງໆ ຈັ່ງຊີ້ ສະບາຍຊັ້ນ ກໍບໍ່ໄດ້ຮັບຊັ້ນນະ. ອັນນີ້ທຸກສິ່ງທຸກຢ່າງມັນກຳເປັນແດນເກີດ ນີ້ກຳເປັນເຜົ່າພັນ ກຳເປັນເຜົ່າພັນ ເຜົ່າພັນຕະກູນ ກຳເກີດຈັດສັນມາເກີດໃນນຳກັນ ເພາະວ່າໄດ້ກະທຳຮ່ວມກັນມາ ເຊັ່ນລູກເຊັ່ນຫຼານເຮົາຈັ່ງຊີ້ນະ. ລູກຫຼານເຮົາ ຕົວຢ່າງວ່າ ພໍ່ມັກຂ້າສັດ ມັກນັ້ນມັກນີ້ ພໍ່ມັກເຮັດຈັ່ງຊັ້ນຈັ່ງຊີ້ ທຳລາຍຊີວິດເລີຍ. ບາງທີສິ່ງທີ່ເຮົາໄດ້ຮັບຫັ້ນ ມັນຕົກທອດຖືກລູກເຮົາ ຖືກລູກເຮົາ ເຮົາໄດ້ຮັບ ແຕ່ວ່າໂຕເຮົາບາງຄັ້ງເຮົາກໍບໍ່ໄດ້ ເຮົາກໍບໍ່ເປັນຫຍັງເລີຍ ໄປຖືກລູກ. ເພິ່ນສົມທຽບຄື ມີເລື່ອງເລົ່າອັນໜຶ່ງ ອຸປະມາ ມີນາຍພານ ສອງຜົວເມຍ ລາວເຮັດນາ ລາວເຮັດໄຮ່ຢູ່ດົງຢູ່ປ່ານີ້ນະ ລາວໄປເຮັດ ເຮັດ ບັດນີ້ບັງເອີນແບບຢູ່ໃນປ່ານະ ທຳມະດາມັນອຸດົມສົມບູນ ມັນກໍມີລີງ ມີລີງມີຫຍັງ ມັນມາກໍ່ກວນ ກໍ່ກວນໄຮ່ເຂົ້າລາວຫັ້ນນະ ຫຼືວ່າເຄື່ອງປູກຂອງຝັງລາວຫັ້ນນະ ລາວກໍຢາກກຳຈັດມັນ ກຳຈັດລີງ ໂດຍ ບໍ່ໃຫ້ມັນມາກວນຫັ້ນນະ. ລາວກໍເຮັດສາລະພັດ ບາງຄັ້ງລາວກໍ ມື້ໜຶ່ງລາວກໍຕັດແຂນມັນ ຕັດແຂນລີງ ຈັບໄດ້ເນາະ ເຮັດກັບດັກ ແລ້ວກໍຈັບໄດ້ ແລ້ວກໍຕັດມັນ ເຮັດແບບຄ້າຍໆຄືມ່ວນເພີນໄປ ຫຼິ້ນໄປ ແລ້ວກໍທຳລາຍໄປ ນັ້ນກໍ ບັດນີ້ມັນກໍ ມັນບໍ່ມີແຂນ ບໍ່ມີນະ ມັນກໍເຕັ້ນ ມັນກໍຂຶ້ນໄປຕົ້ນໄມ້ ມັນກໍຕົກອຸບລົງ ເພາະວ່າມັນອັນນີ້ເນາະ ແລ້ວກໍຫົວຂວັນມັນ ບັດນີ້ ບັດນີ້ຫຼາຍປີຕໍ່ມາ ເມຍເຈົ້າຂອງເກີດລູກ ເມຍເຈົ້າຂອງເກີດລູກ ຫຼັງຈາກເກີດລູກມາປັບ ໂອ້ຍ ປາຕິຫານບັງເອີນ ລູກສາວເຈົ້າຂອງໜ້າຕາງາມໆນີ້ ຈົບງາມ ແຕ່ບໍ່ມີແຂນ ບໍ່ມີແຂນສອງແຂນ. ໂອ້ຍ ຊາວບ້ານເຂົາກໍໄດ້ເວົ້າວ່າ ນັ້ນແຫຼະ ກຳມັນເຮັດ ກຳເປັນເຜົ່າພັນ ມັນເຮັດກັບລີງ ມັນເຮັດກັບລີງຈັ່ງຊັ້ນ ມັນກໍໄດ້ຮັບຜົນຂອງກຳນີ້ ສິ່ງທີ່ຕອບແທນມັນ ສິ່ງທີ່ມັນເຮັດກັບລີງ ສຸດທ້າຍມັນກໍມາຕົກຖືກລູກ ລູກເຈົ້າຂອງກໍແຂນບໍ່ມີ ແຕ່ວ່າເປັນໜ້າຕາງາມໆນີ້ ເປັນຜູ້ສາວນະ ແຂນບໍ່ມີເບິດສອງ ມັນເປັນໄປບໍ່ໄດ້ ມັນເປັນໄປໄດ້ບໍ່ຈັ່ງຊັ້ນ? ຄິດວ່າເບິ່ງ ນີ້ແຫຼະເອີ້ນວ່າກຳ ທຸກສິ່ງທຸກຢ່າງມັນເປັນນຳກຳເດີ ຂໍ້ນີ້ເຂົ້າໃຈ ມີບໍ່? ຖາມ. ສະນັ້ນ ພະພຸດທະເຈົ້າເພິ່ນວ່າໃຫ້ເຮົາລະມັດລະວັງດີເລື່ອງການກະທຳ. ກຳ ຄຳວ່າກຳນີ້ມັນເປັນກາງໆ ມັນເປັນກາງໆ ກຳນີ້ໃດ໋. ຄຳວ່າກຳ ຄຳວ່າກາງໆ ມັນກໍຄືຢູ່ຊື່ໆຂອງມັນນັ້ນແຫຼະ ກຳ. ແຕ່ວ່າກາງໆ ມັນຊິເອນມາເບື້ອງຊ້າຍ ຫຼືເບື້ອງຂວາ ຄືກຳດີ ແລະ ກຳຊົ່ວເທົ່ານັ້ນ. ແຕ່ວ່າກຳມັນກໍເປັນກາງໆ ຄືໂທລະສັບ ຫຼືວ່າສິ່ງທີ່ເປັນວັດຖຸ ມັນກໍເປັນກາງໆນະ. ຄືໂທລະສັບນີ້ ຖ້າວ່າເຮົາໃຊ້ເກີດປະໂຫຍດ ມັນກໍເກີດປະໂຫຍດແມ່ນບໍ່? ແມ່ນບໍ່? ໂດຍ. ເຮົາມາໃຊ້ໄລຟ໌ສົດ ເຮົາມາໃຊ້ເຜີຍແຜ່ທຳມະ ເຮົາມາໃຊ້ອ່ານສຶກສາທຳມະ ໃຊ້ສິ່ງທີ່ສຶກສາຄວາມຮູ້ ມັນກໍເປັນຄວາມຮູ້ໄປ. ແຕ່ຖ້າເຮົາໄປເບິ່ງສິ່ງທີ່ບໍ່ດີ ເອີ້ນວ່າໃຫ້ມັນເກີດແກ່ພົມມະຈັນເຮົານະ ເກີດທາງລົບດ້ານພົມມະຈັນເຮົາ. ໄປເບິ່ງໜັງໂປ້ໜັງອາ ເບິ່ງນັ້ນເບິ່ງນີ້ ເປັນການເສີມລາຄະ ຟັງເພງ ດູໜັງຈັ່ງຊັ້ນຈັ່ງຊີ້ ເສຍເງິນເສຍຄຳ ຕື່ມນອກຕື່ມເນັດໄປ ແຖມເຮັດໃຫ້ໃຈເຈົ້າຂອງມັນສົ່ງອອກໄປເລື້ອຍໆ ເສີມລາຄະ ຕໍ່ໄປມັນກະ ຈີວອນມັນກະຮ້ອນຮົນ ຕໍ່ໄປມັນກະຮັກສາພົມມະຈັນບໍ່ໄດ້ນະ. ມັນທີ່ຈິງແລ້ວມັນກະເປັນກາງໆຂອງມັນຈັ່ງຊີ້ແຫຼະ ໂທລະສັບເປັນວັດຖຸຫຍັງກະມີຄືກັນແຫຼະ ກຳມັນກະເປັນກາງໆ ຄືມັນຢູ່ທີ່ເອີ້ນວ່າກຸສົນກຳມະບົດ 10 ຈັ່ງຊີ້ນະ ກຸສົນ ແລະ ອະກຸສົນກຳມະບົດ 10 ຈັ່ງຊີ້ນະ. ຄັນເຮົາເອີ້ນວ່າກາຍະກຳສາມ ມະໂນກຳສີ່ ກາຍະກຳສາມ ວະຈີກຳສີ່ ມະໂນກຳສາມ ຈັ່ງຊີ້ 10 ຢ່າງ. ຄັນເຮົາເຮັດໄປທາງດີ ມັນກໍດີໄປ ຄັນເຮົາເຮັດໄປທາງຊົ່ວ ມັນກໍຊົ່ວໄປ ມັນກໍໄດ້ເປັນການກະທຳນະ. ນີ້ແຫຼະເອີ້ນວ່າກຳ. ສະນັ້ນເຮົາຕ້ອງເຂົ້າໃຈວ່າທຸກສິ່ງທຸກຢ່າງມັນເປັນໄປຕາມກຳ ຕາມເຫດ ແລະ ປັດໄຈນະ. ໂດຍ ຂໍກາບນະມັດສະການ ຂໍອະນຸຍາດຖາມຄູບາອີກໜ້ອຍ ຂ້ານ້ອຍຢາກຖາມເລື່ອງບາບອະກຸສົນທີ່ວ່າຈົນຕົກເກີດເປັນສັດນະລົກ ແລ້ວກໍເປດອະສຸລະກາຍ ຄືວ່າສັດນະລົກນີ້ເພິ່ນກໍ່ກຳກະທຳເວນອີ່ຫຍັງ ຂ້ານ້ອຍຈຶ່ງວ່າເຖິງວ່າຈົນໄດ້ເກີດເປັນສັດນະລົກນະ. ຄຳວ່າສັດນະລົກ ມັນລວມເຖິງອະບາຍະພູມສີ່ ມັນຈັດເປັນສັດນະລົກ. ອະບາຍະພູມສີ່ມີຫຍັງ? ເປດ ວິໄສ ສັດນະລົກ ອະເວຈີ. ມັນມີຢູ່ແປດຂຸມ ອະເວຈີນະລົກນະ ມີແປດຂຸມ. ໂດຍ. ແລ້ວກະອະສຸລະກາຍ ແລ້ວກະສັດເດຍລະສານ ລວມເຖິງສັດເດຍລະສານນຳ ທີ່ເຮົາເຫັນດ້ວຍຕາເນື້ອ ເພິ່ນຈັດເປັນນະລົກເບິດ ພວກດັ່ງກ່າວ. ເປັນຫຍັງຈຶ່ງວ່າຈັດເປັນນະລົກ? ເພາະວ່າມັນທຸກ ມັນທຸກຫຼາຍ ມັນຄືຄວາມໝາຍວ່າທຸກຫຼາຍ ບໍ່ສາມາດທີ່ຈະພັດທະນາຕົນເອງໃຫ້ພົ້ນອອກຈາກທຸກ ມີແຕ່ສະເຫວີຍກຳຢ່າງດຽວ ສະເຫວີຍວິບາກກຳຢ່າງດຽວ ສະເຫວີຍຄວາມທຸກຢ່າງດຽວ ພວກນີ້ນະ ບໍ່ສາມາດທີ່ຈະພັດທະນາຄືຄົນໄດ້. ຄົນເຮົາຍັງວ່າມີການສຶກສາ ຕົວຢ່າງວ່າມີການ ຄືພະພຸດທະເຈົ້າສອນມັກມີອົງແປດ ສິນ ສະມາທິ ປັນຍາ ຈັ່ງຊີ້ນະ ກໍເຮົາກໍສາມາດພັດທະນາ ເອີ້ນວ່າການສ້າງສະສົມບຸນໄດ້ ການພັດທະນາຕົນເອງໄດ້ ພັດທະນາຢາກເປັນເປດກໍໄດ້ ພັດທະນາຢາກເປັນສະຫວັນ ຢາກເປັນເທວະດາກໍໄດ້ ຢາກເປັນພະອິນພະພົມກໍໄດ້ ຫຼືວ່າພັດທະນາຢາກເກີດເປັນມະນຸດກໍໄດ້ ຊັ້ນນະ. ແຕ່ພວກສີ່ຂ້າງລ່າງນີ້ ຄືສະເຫວີຍກຳຢ່າງດຽວ ບໍ່ສາມາດພັດທະນານະ ບໍ່ສາມາດພັດທະນາ ມັນກໍເລີຍວ່າເປັນສັດນະລົກ. ຄືພວກເຫດ ແລະ ປັດໄຈເປັນຫຍັງເຂົາຈຶ່ງເກີດເປັນ ຕົວຢ່າງວ່າເປດຈັ່ງຊີ້ນະ ເປດມັນກໍມີຫຼາຍປະເພດ ຫຼາຍປະເພດ ອາດຈະຢູ່ໃນຄຳສອນຫຼືພະໄຕປິດົກ ແຕ່ວ່າເນັ້ນໆໜັກໆກໍຄືຄວາມໂລບເພັ່ງເລັງ ຢາກໄດ້ ຢາກໄດ້ ຢາກດີ ຢາກມີ ຢາກເປັນ ຢາກເດັ່ນ ຢາກດັງ ຊີ້ນະ. ຄືຫຼວງປູ່ຊາເພິ່ນເວົ້າຫັ້ນແຫຼະ ແບບເຮົາຍຶດຕິດ ເຮົາຢາກໄດ້ ເຮົາຍຶດຕິດ ເຮົາຫ່ວງອາໄລໃນສິ່ງດັ່ງກ່າວ ກໍເປັນເປດອັນໜຶ່ງ. ເປດໂຕນີ້ ດຽວຊິເວົ້າສູ່ຟັງ ມີເລື່ອງເລົ່າອັນໜຶ່ງ ກໍຄືມີໂຍມເພິ່ນສ້າງສາລາໄວ້ ສາລາ ຄືຄວາມໝາຍວ່າໃຫ້ຄົນໄປພັກເຊົານະ. ຫຼັງຈາກ ແຕ່ວ່າໂຍມຜູ້ນີ້ລາວເປັນນິໄສ ຕິດນິໄສທາງດ້ານຄົນລະອຽດ ລະອຽດ ຄືມັກລະອຽດ ມັກຈັດສັນຫັ້ນ ມັກເຮັດຫັ້ນເຮັດນີ້ ເອີ້ນວ່າເປັນຄົນລະອຽດ. ແຕ່ວ່າລາວ ເອີ້ນວ່າການປະຕິສົນທິຂອງລາວຫັ້ນ ຫ່ວງຢູ່ໃນສິ່ງທີ່ລາວສ້າງໄວ້ຫັ້ນແຫຼະ ເອີ້ນວ່າສ້າງສາລາຫັ້ນແຫຼະ. ບັດນີ້ຫຼັງຈາກລາວຕາຍໄປ ລາວກໍໄປເຝົ້າຢູ່ຫັ້ນ ໄປເຝົ້າຢູ່ໃນສາລານັ້ນ. ຫຼັງຈາກນັ້ນກໍຄົນກໍ ມະນຸດເຮົາກໍແນ່ນອນມັນກໍ ເຂົາກໍໄປພັກ ໄປແວ່ພັກເນາະ ແວ່ພັກມັນກໍຫຼາຍຄົນກັນໄປ. ບັດນີ້ລາວກໍຢູ່ຫັ້ນແຫຼະ ບັດນີ້ເຂົານອນຫຼັບໃນກາງຄືນ ລາວກໍໄປເບິ່ງ ຄົງລາວຮັກສາຢູ່ເນາະ ລາວກໍຢູ່ເຝົ້າ ລາວກໍຮັກສາຢູ່. ບັດນີ້ບາງຄົນນອນນະ ມັນກໍມີຄົນຕ່ຳຄົນສູງ ບັດນີ້ລາວກໍ ຄົນນອນ ມັນນອນບໍ່ເປັນລະບຽບນະ ເພາະວ່າລາວໃຫ້ຢາກຈັດສັນໃຫ້ມັນຊື່ ໃຫ້ມັນຕົງ ໃຫ້ມັນງາມ ໃຫ້ມັນເປັນລະບຽບຮຽບຮ້ອຍຫັ້ນນະ. ບາງຄົນຕ່ຳມັນກໍທຳມະດາ ມັນກໍຂາມັນກໍສັ້ນ ສັ້ນມັນກໍເກີນກັນ ແລ້ວກໍມາຈັດ ຈັດທາງຫົວກ່ອນ ໃຫ້ຫົວມັນພຽງກັນກ່ອນ ຕົວຢ່າງວ່າ ສີ່ຫ້າຄົນຈັ່ງຊີ້ ຫຼືວ່າ 10 ຄົນຈັ່ງຊີ້ ແລ້ວກໍລຽງຫົວກ່ອນ ດຶງຫົວເຂົານະ ໃຫ້ມັນຊື່ກັນ ຊື່ມັນເປັນແຖວນະ. ບັດນີ້ໄດ້ແລ້ວ ລາວຫົວຊື່ແລ້ວ ບັດນີ້ລາວກໍງໍໄປເບິ່ງຂາອີກ ເອົ້າ ຂາມັນບໍ່ຄືກັນ ຂາມັນບໍ່ຊື່ເນາະ ລາວກໍໄປດຶງຫົວອີກ ດຶງຫົວໃຫ້ຂາມັນຊື່. ເອົ້າ ດຶງໄປດຶງມາ ດຶງໄປດຶງມາຢູ່ໃນສາລານະ. ຄົນເຂົາກໍນອນແຫຼະເນາະ ຄົນມະນຸດນະ ວ່າມະນຸດເນາະ ລາວກໍເຮັດຢູ່ຫັ້ນຕະຫຼອດ ເຮັດຢູ່ ສຸດທ້າຍລາວກໍເປັນທຸກ ເປັນເປດຢູ່ ມັນກໍທຸກ ເຮັດຈັ່ງຊັ້ນເດ້ ແລ້ວກໍນັ່ງເມື່ອຍ ເມື່ອຍນັ່ງ ແລ້ວກໍພິຈາລະນາ ໂອ້ ແລ້ວວ່າລາວບໍ່ໃຊ້ປັນຍາຫັ້ນນະ. ນັ້ນແຫຼະ ເອີ້ນວ່າເປັນເປດຄືກັນ ປະເພດໜຶ່ງ ປະເພດ ເປດຫຼາຍປະເພດ. ເພິ່ນເວົ້າເປດປາກເຂົ້າຫູເຂັມຊີ້ນະ ພວກທີ່ວ່າລັກກິນຂອງສົງຂອງຫຍັງຊີ້ນະ ຫຼືວ່າມັກຂີ້ລັກກິນຊີ້ນະ ມັນກໍເປັນອີກປະເພດໜຶ່ງ. ຄວາມຢາກ ຄວາມທີ່ວ່າມັນ ອຳນາດຄວາມໂລບມັນຄອບງຳຫັ້ນນະ ມັນຢາກກ່ອນ. ຄືເປດຍາດພີ່ນ້ອງຂອງພະເຈົ້າພິມພິສານຊີ້ນະ ກໍເປັນເປດອີກປະເພດໜຶ່ງ. ມີຫຼາຍປະເພດ ເອີ້ນວ່າອຳນາດຂອງຄວາມຢາກ ຄວາມໂລບຫັ້ນນະ. ຄວາມໂລບ ຄວາມຫຶງຫວງ ຫ່ວງ. ສະນັ້ນເພິ່ນກໍໄດ້ໃຫ້ການທີ່ມີການທານນີ້ ການທານນີ້ແຫຼະ ມັນຊິທຳລາຍຄວາມເປັນເປດໃນໃຈຂອງເຮົາ ໃຫ້ມັນອອກໄປຫັ້ນນະ. ເຂົ້າໃຈບໍ່? ໂດຍ. ຄັນເຮົາທຳລາຍມັນໄດ້ຕົວນີ້ ມັນກໍຊິ ຄວາມຫຶງຫວງຕົວນັ້ນ ມັນກໍຊິບໍ່ປານໃດຫັ້ນນະ. ເຮົາໃຫ້ທານຫຼາຍເທົ່າໃດ ຍິ່ງຄວາມໂລບຕົວນັ້ນມັນກໍຊິເບົາບາງລົງຊີ້ນະ. ນີ້ ພະພຸດທະເຈົ້າເພິ່ນສະຫຼາດເດ້ ປັນຍາເພິ່ນສຽບແຫຼມເດ້ ເພິ່ນຈຶ່ງວ່າໃຫ້ມີການທານນະ. ບັດນີ້ພວກທີ່ໄປຕົກນະລົກຈັ່ງຊີ້ນະ ພວກທີ່ມີຄວາມຮ້າຍ ຄວາມໂກດນະ ເຫັນບໍ່ ໄຟນະລົກນະ ໄຟນະລົກມັນຮ້ອນຮົນນະ ມັນໄໝ້ ມັນນີ້ ອຳນາດຂອງຄວາມໂກດນີ້ມັນໄໝ້ເດ້ ມັນເຜົາຜານ. ສັງເກດເບິ່ງ ຄືຄົນຮ້າຍນີ້ ອາການຂອງຄົນຮ້າຍ ເວລາອຳນາດຂອງໂທສະ ຂອງເວລາຮ້າຍນີ້ ອຳນາດຂອງມັນຈະເຜົາຜານຮ່າງກາຍຂອງເຮົາ. ຈາກຄົນໜ້າຕາເຫຼືອງໆທຳມະດານີ້ ເວລາຮ້າຍນີ້ ໜ້າແດງເປີ້ນຂຶ້ນ. ພວກໄຟນະ ໄຟໂທສະນະ ມັນໄໝ້ນະ ມັນໄໝ້ຄົນຫັ້ນນະ ມັນໄໝ້ຂ້າງໃນ ມັນໄໝ້ຂ້າງໃນໃຈເຮົາພຸ້ນນະ. ນັ້ນ ເອີ້ນວ່າເຮົາຕົກນະລົກທັງເປັນນະ ອາການນີ້ນະ. ແຕ່ວ່າຖ້າວ່າເວລາການປະຕິສົນທິຈິດເຮົາ ຖ້າວ່າມີຕົວນັ້ນມັນຄອບງຳຢູ່ຊັ້ນນະ ມີສິ່ງເຫຼົ່ານັ້ນຄອບງຳຢູ່ ແນ່ນອນມັນກໍຕົກນະລົກນະ ຈົນກວ່າມັນຊິ ອາຍຸມັນຊິເບິດພຸ້ນ ຈົນກວ່າອຳນາດຂອງຄວາມໂກດຂອງເຮົາຫັ້ນ ວ່າເຮົາຊິໂກດຈັກນາທີ ວ່າເຮົາຊິຮ້າຍຈັກນາທີ. ບາງຄົນກະເປັນຊົ່ວໂມງນະ ບາງຄົນກະ 5 ນາທີ ກະສະຕິຕື່ນຮູ້ ກະຮູ້ວ່າຕົວເອງໂກດ ຮູ້ວ່າຕົວເອງຮ້າຍ ມັນກະຄ່ອຍເຢັນລົງ ເຢັນລົງຊັ້ນນະ. ນີ້ແຫຼະເອີ້ນວ່າພວກທີ່ໄປເກີດເປັນນະລົກ ສັດນະລົກ ອຳນາດຂອງຄວາມໂກດນີ້ ຢ່າເຮັດຈັ່ງຊັ້ນເດີ. ເວລາເຮົາຮ້າຍມານີ້ ໜ້າແດດໜ້າແດງ ຢາກຂ້າຄົນ ນີ້ແຫຼະ ຢາກໄປທຳລາຍຄົນນະ. ບັດນີ້ຖ້າເຮົາມີສະຕິ ເຮົາກໍຢັບຢັ້ງຕົວເອງໄດ້ ຄວາມໂກດມັນກໍຄ່ອຍເຢັນລົງ ເຢັນລົງ ມັນກໍດັບໄປນະ. ນະ ເຮົາຕ້ອງເຂົ້າໃຈວ່າ ພວກທີ່ໄປເກີດເປັນສັດນະລົກ ຄືພວກທີ່ຄອບງຳດ້ວຍອຳນາດຂອງຄວາມໂກດ ຄວາມຮ້າຍ ຄວາມໂມໂຫໂທໂສ ອັນນີ້ ຕົວນີ້ມັນກໍໄປເຜົາ ເຜົາພວກດັ່ງກ່າວນະ ພວກຕົກນະລົກ. ບັດນີ້ພວກທີ່ໄປເກີດເປັນສັດເດຍລະສານຊັ້ນນະ ອຳນາດຂອງຫຍັງ? ຂອງໂມຫະ ຄືຄວາມຫຼົງຊັ້ນນະ. ນີ້ ຕ້ອງເຂົ້າໃຈຈັ່ງຊີ້ເນາະ. ຄຳຖາມແທ້ເນາະ ເຂົ້າໃຈບໍ່? ໂດຍ. ເອົາ ນີ້ຄຳຖາມໃໝ່ ນີ້ຍາດໂຍມພິມຫຍັງມາບໍ່? ອ່ານຄຳຖາມ. ສັນຍານມັນຄ້າງ ສັນຍານບໍ່ຄ່ອຍດີ. ເອົາຕົວນັ້ນ ຕົວນັ້ນມັນໄດ້ຢູ່ບໍ່ລະ? ຕົວນີ້ກໍໄດ້ຢູ່. ເບີຫຼັງຫຍັງຕົວ? ເບີຫຼັງຫຍັງ? ມັນຄ້າງໄປເທື່ອໄປເທື່ອ. ຈັ່ງວ່າພະພຸດທະເຈົ້າເຮົານີ້ມັນສະຫຼາດ ພະພຸດທະເຈົ້າເຮົານີ້ສະຫຼາດຫຼາຍ ສະຫຼາດ ທຸກໆສາສະໜາ ທຸກໆລັດທິ ເຮົາມາສົມທຽບເບິ່ງແຕ່ລະສາສະໜາ ຄືເຮົາເຄີຍຟັງທຳ ເຮົາເຄີຍຟັງທຳ ບາງສາສະໜາຟາມວ່າ ເວລາຄົນຕາຍແລ້ວ ວິນຍານກໍເລ່ລ່ອນໄປຫາໝ່ອງເກີດເນາະ. ໂດຍ. ແບບເຫດແລະປັດໄຈ ຟັງ ເຮົາພິຈາລະນາເບິ່ງວ່າມັນຄືຢູ່ບໍ່ວະ? ສະແດງວ່າສາສະໜາພາມນີ້ບໍ່ ອັນນີ້ບໍ່ແມ່ນວ່າເວົ້າດອກ ບໍ່ສຶກສາເຂົ້າໄປລາຍລະອຽດຂອງຈິດ ຂອງຈິດ. ແຕ່ວ່າສາສະໜາພຸດຂອງເຮົານີ້ ເພິ່ນວ່າຈິດຂອງເຮົາມັນ ວິນຍານຂອງເຮົາ ຫຼືວ່າຈິດຂອງເຮົາ ຈິດມະໂນວິນຍານອັນດຽວກັນ ມັນມີເກີດແລ້ວກໍດັບ. ມັນເປັນໄປຕາມເຫດຕາມປັດໄຈ ເກີດປັບດັບປັບ ເອີ້ນວ່າການຈຸຕິ ການດັບ ແລ້ວກໍການປະຕິສົນທິ ການເກີດໃໝ່ ມັນກະຕາຍປັບເກີດປັບໂລດຊັ້ນນະ. ນີ້ເຮົາສັງເກດເບິ່ງ ເຮົາກໍຮູ້ແລ້ວວ່າຈິດເຮົານີ້ມັນເກີດມັນດັບຢູ່ ຄວາມຄິດຂອງເຮົາ ມັນເກີດມັນດັບຢູ່. ບາງຄົນກໍແຕ່ລະມື້ແຕ່ລະວັນນີ້ ບໍ່ຮູ້ບໍ່ເຫັນຈິດເຈົ້າຂອງນີ້ ບໍ່ຮູ້ວ່າເຈົ້າຂອງເປັນເປດ ບໍ່ຮູ້ວ່າເຈົ້າຂອງເປັນສັດນະລົກ ບໍ່ຮູ້ວ່າເຈົ້າຂອງເປັນສັດເດຍລະສານ ບໍ່ຮູ້ວ່າເຈົ້າຂອງເປັນອະສຸລະກາຍຢູ່ ໂດຍການທີ່ກົວລະຫວາດລະແວງ ສະທົກສະຖານຫວັ່ນໄຫວຢູ່ນະ. ອຳນາດຂອງສິ່ງດັ່ງກ່າວນະ ມາຄອບງຳ ບໍ່ຮູ້ ບາງຄົນນີ້ນະ. ນີ້ແຫຼະເອີ້ນວ່າໂຕນີ້ແຫຼະ ມັນເອີ້ນວ່າການປະຕິສົນທິຈິດຂອງເຮົານະ ມັນເກີດນະ. ສະນັ້ນ ເຮົາຢາກຮູ້ວ່າເຮົາຊິພົ້ນທຸກຫຼືບໍ່ພົ້ນທຸກ ເຮົາມາສັງເກດເບິ່ງຈິດ ເບິ່ງຈິດຂອງເຮົານີ້ນະ. ເພິ່ນວ່າເບິ່ງກາຍຈະເຫັນຄວາມຄິດ ເບິ່ງຄວາມຄິດຈະເຫັນທຳຊີ້ນະ. ນະ ຕາບໃດທີ່ເຮົາ ວິນຍານຂອງເຮົາມາຈັບຢູ່ທີ່ກາຍນີ້ ເຮົາມັນຊິເຫັນຢູ່ດອກວ່າແຕ່ລະວິນາທີ ແຕ່ລະມື້ ແຕ່ລະວັນນະ ວ່າເຮົາເກີດເປັນອີ່ຫຍັງຫັ້ນນະ. ເຮົາເບິ່ງ ສຳຄັນໃຫ້ໃຈ ໃຫ້ວິນຍານຂອງເຮົາມີທີ່ຈັບ ຈັງຢູ່ໃນກາຍ ວ່າສິ່ງດັ່ງກ່າວມັນເກີດເປັນອີ່ຫຍັງແດ່ ແຕ່ລະມື້ ແຕ່ລະວັນ ແຕ່ລະວິນາທີຫັ້ນນະ. ສະນັ້ນຄູບາອາຈານເພິ່ນກໍໄດ້ວ່າ ເຮົາ ຜູ້ທີ່ເພິ່ນພົ້ນທຸກໄປແລ້ວນະ ເພິ່ນກໍໄດ້ເຫັນວ່າເພິ່ນຫຼຸດອອກຈາກສົມມຸດ. ຄືເວົ້າເບື້ອງຕົ້ນແຫຼະ ສົມມຸດນະ ກາຍເຮົາກໍເປັນສົມມຸດ ສົມມຸດສັດຈະ ສົມມຸດທຸກສິ່ງທຸກຢ່າງເຮົາເອົາໃສ່ສົມມຸດ ຍານພາຫະນະ ວັດຖຸເຂົ້າຂອງ ໂລກນີ້ກໍເປັນສົມມຸດ ສົມມຸດກັນຂຶ້ນມາ ສົມມຸດສິ່ງທີ່ເປັນສົມມຸດ ເພິ່ນກໍໄດ້ໃຫ້ເອົາສິ່ງສົມມຸດນີ້ມາໃຊ້ປະໂຫຍດມັນນະ. ມາເຂົ້າໃຈສົມມຸດ ມາຮຽນຮູ້ສົມມຸດ ເຂົ້າໃຈສົມມຸດ ເພື່ອຫຼຸດອອກຈາກສົມມຸດນະ. ໃຊ້ກາຍມານັ່ງສະມາທິ ໃຊ້ກາຍມາທຳຄວາມພຽນ ໃຊ້ກາຍມາປະຕິບັດທຳ ໃຊ້ກາຍໃນການທຳມາຫາກິນ ໃຊ້ກາຍດຳລົງຊີບໃຫ້ຖືກຕ້ອງ ກາຍ ວາຈາ ໃຈ ນີ້ແຫຼະ ໃຫ້ມັນດຳເນີນໄປຖືກຕ້ອງ ໃຊ້ສົມມຸດນີ້ແຫຼະ ໃຫ້ມັນເປັນສິ່ງທີ່ຖືກຕ້ອງນະ ໂດຍບໍ່ສ້າງຄວາມເດືອດຮ້ອນໃຫ້ຜູ້ໃດ ໂດຍບໍ່ສ້າງຄວາມເດືອດຮ້ອນໃຫ້ຄົນອື່ນນະ. ເຂົ້າໃຈ. ໂດຍ. ຖາມບໍ່? ຖືກ ມື້ຄືນນີ້ທີ່ວ່າຢູ່ວັດໜອງແຫຼ ທີ່ວ່າຫຼວງພໍ່ເພິ່ນເທດສະໜານະ ກ່ຽວກັບເວລາຄົນໃດຄົນໜຶ່ງຕາຍໄປປຶບ ບາງຄົນວ່າອວຍພອນໃຫ້ກັນ ແບບວ່າຂໍໃຫ້ໄປສູ່ສຸຄະຕິເດີ ແລ້ວກໍໄປສູ່ສຸຄະຕິ ໝາຍຄວາມວ່າໄປສູ່ພົບພູມທີ່ດີເນາະ ໄປເກີດດີສົມສຸກ ໄປເກີດຢູ່ສະຫວັນອີ່ຫຍັງເນາະ. ແຕ່ວ່າບາດນີ້ກໍເກີດຂ້າມກັບຄຳເວົ້າຂອງທີ່ຂ້ານ້ອຍເຄີຍໄດ້ຍິນ ພະສັກດາປະເທດນະ. ວ່າຈັ່ງໃດ? ເພິ່ນວ່າ ຄັນຊິວ່າຕາຍໄປປຶບ ຂໍໃຫ້ໄປສູ່ສຸຄະຕິເລີຍ. ແຕ່ວ່າຄືພະສັກດາເພິ່ນວ່າ ບໍ່ເຫັນຄົນຕາຍກັບມາບອກເຮົາຈັກເທື່ອນະ ວ່າເຂົາໄປຢູ່ຈັ່ງໃດ ກິນຈັ່ງໃດນະ. ເພາະວ່າແຕ່ລະຄົນ ຄັນວ່າໄປສູ່ສຸຄະຕິນີ້ ຂ້ານ້ອຍວ່າແຕ່ລະຄົນຄືຊິບໍ່ໄດ້ໄປເບິດດອກ. ມັນກໍຂຶ້ນກັບຕອນຍັງມີຊີວິດວ່າເຮັດອີ່ຫຍັງໄວ້ເນາະ ຂຶ້ນກັບກຳ. ແມ່ນ ອັນນັ້ນມັນເປັນຄຳອວຍພອນຊື່ ໆ. ໂດຍ. ສິ່ງທີ່ວ່າຂໍໃຫ້ໄປເກີດດີເຖິງສຸກ. ໂດຍ. ເອີ້ນວ່າຄຳທີ່ທຸກຄົນມັນກະ ຕົວຢ່າງວ່າເຮົາມີຄົນຮັກ ເຮົາມີໝູ່ ເຮົາມີເພື່ອນ ທີ່ສາມາດຮ່ວມສຸກຮ່ວມທຸກກັນ ຢູ່ກິນນຳກັນ ໃຜຊິໃຫ້ໝູ່ເພື່ອນເຈົ້າຂອງຕົກຕ່ຳແມ່ນບໍ່? ໂດຍ. ໃຜຊິໃຫ້ໝູ່ເພື່ອນເຈົ້າຂອງທຸກລະກຳລຳບາກ? ຄືກັນ ຄືເຮົາມີພໍ່ມີແມ່ຊີ້ ເຮົາຮັກພໍ່ຮັກແມ່ເຮົາ ແນ່ນອນເຮົາກະເອົາເຂົ້າເອົານ້ຳໃຫ້ເພິ່ນກິນ. ໂດຍ. ແນ່ນອນ ບໍ່ແມ່ນວ່າເຮົາຊິເອົາຂີ້ໃຫ້ເພິ່ນກິນເດ້. ໂດຍ. ແມ່ນບໍ່? ເຮົາກໍແຕ່ເອົາແນວດີໆໃຫ້ໝູ່ຕົວະ ເຮົາກໍເອົາແນວດີໆໃຫ້ພໍ່ແມ່ຕົວະ. ໂດຍ. ເປັນການເອົາດີໃຫ້ກັນ ກໍບອກສອນກັນ. ເຮົາບໍ່ມີວັດຖຸໃຫ້ ເຮົາກໍໃຫ້ຄຳແນະນຳ ບອກສອນກັນ. ເອີ້ນວ່າເຮັດຈັ່ງຊີ້ຈັ່ງຊີ້ເດີ ໄປຈັ່ງຊີ້ຈັ່ງຊີ້ເດີ. ເພິ່ນກໍໄດ້ວ່າ ຂໍໃຫ້ໄປພົບພູມທີ່ດີ ເວລາຄົນທີ່ຕາຍກັນຈາກກັນໄປ ກໍໄດ້ເປັນຄຳອວຍພອນອັນໜຶ່ງ ເປັນຄຳໃຫ້ກັນໄປດີຊັ້ນນະ. ແຕ່ວ່າສິ່ງທີ່ໝໍອວຍພອນນັ້ນ ສິ່ງທີ່ໝໍເວົ້ານັ້ນ ມັນກະເປັນກຳລັງໃຈອັນໜຶ່ງ. ໂດຍ. ກຳລັງໃຈ ແຕ່ວ່າຖ້າຜູ້ກ່ຽວ ບາງຄັ້ງມັນໄດ້ຕື່ນສະຕິ ຕື່ນສະຕິໄດ້ ຄືເວລາຄົນຊິຕາຍ ມີສ່ວນຄືກັນ ມີສ່ວນ ເວລາຄົນຊິຕາຍນີ້ ໃຫ້ຄູບາອາຈານເພິ່ນໄປເທດນະ ໄປເທດ ຄືໄປເທດ ເວລາເນາະ ຄົນປ່ວຍນອນຕິດຕຽງເນາະ. ໂດຍ. ໄປເທດ ຫຼືວ່າໃຫ້ກຳລັງໃຈ ວ່າ ຢ່າລືມພຸດໂທ ພຸດໂທເດີ ຫຼືວ່າຢ່າລືມນຶກເຖິງພະລັດຕະນະໄຕເດີ ຢ່າລືມທຳມະເດີ ເຊັ່ນຈັ່ງຊັ້ນຈັ່ງຊີ້. ແຕ່ບາດຖານຂອງຜູ້ກ່ຽວນັ້ນ ຈິດມັນບໍ່ມີກຳລັງ ຈັ່ງໃດມັນກໍນຶກຂຶ້ນມາບໍ່ໄດ້ ເພາະວ່າວິໄສ ຫຼືວ່າອຸປະນິໄສເຈົ້າຂອງບໍ່ເຄີຍສ້າງມາດັ່ງກ່າວ ມັນບໍ່ມີຄວາມຊິນເຄີຍ. ຄືເຮົາເອົາເວົ້າເລື່ອງນ້ຳຕົກ ນ້ຳຕົກຕາດຟານຈັ່ງຊີ້ ຄົນບໍ່ເຄີຍເຫັນຕາດຟານຈັກເທື່ອ ຈະໄດ້ຊິນຶກໄດ້ວ່າຕາດຟານເປັນອີ່ຫຍັງແມ່ນບໍ່? ເປັນແນວໃດ? ມັນກວ້າງໃຫຍ່ສ່ຳໃດ? ມັນນ້ອຍສ່ຳໃດ? ມັນຍາວສ່ຳໃດ? ມັນມີສອງ ແລ້ວມັນມີສອງສາຍຕົກລົງ ມັນຊິເປັນຈັ່ງໃດ? ຄົນບໍ່ເຄີຍໄປຈັກເທື່ອ ຄົນບໍ່ເຄີຍເຮັດຈັກເທື່ອ ມັນກໍບໍ່ສາມາດນຶກໄດ້ແມ່ນບໍ່? ໂດຍ. ວິໄສໂຕນີ້ຄືກັນ ການກະທຳຂອງຄົນຄືກັນ ຄົນບໍ່ເຄີຍເຮັດຈັກເທື່ອ ຕົວຢ່າງວ່າເຮົາບໍ່ເຄີຍເວົ້າພາສາອັງກິດ ເຮົາບໍ່ເຄີຍຮຽນ ບໍ່ເຄີຍເວົ້າ ເຮົາບໍ່ເຄີຍຝຶກ ບໍ່ເຄີຍຫັດ ໃຫ້ເຈົ້າເວົ້າ ເຈົ້າຊິເວົ້າໄດ້ບໍ່? ໂດຍ. ເວົ້າບໍ່ໄດ້ແມ່ນບໍ່? ແລ້ວແຕ່ໃຈ ແລ້ວແຕ່ໃຈກັບໂນ ຄືສູດມົນຈັ່ງຊີ້ ເຮົາບໍ່ເຄີຍເວົ້າ ເຮົາບໍ່ເຄີຍຕ້ອງ ເຮົາບໍ່ເຄີຍຈຳ ຈັ່ງໃດເຮົາຊິນຶກຂຶ້ນໄດ້? ອັນນີ້ຄືກັນແຫຼະ ເຮົາບໍ່ເຄີຍທຳຄຸນງາມຄວາມດີຈັກເທື່ອ ບໍ່ເຄີຍໃສ່ບາດຈັກເທື່ອ ບໍ່ເຄີຍທ່ອງພຸດໂທຈັກເທື່ອ ບໍ່ເຄີຍເຮັດອັນນັ້ນຈັກເທື່ອ ກຳລັງຈິດ ຄວາມທີ່ວ່າມັນຊິນຶກຂຶ້ນມາໄດ້ ເອີ້ນວ່າມັນຊິຄຳນຶງຂຶ້ນມາໄດ້ ມັນຊິໂຍນິໂສມະນະສິການ ຫຼືວ່າໃຄ່ຄວນຂຶ້ນມາໄດ້ ມັນກໍບໍ່ແມ່ນເລື່ອງງ່າຍອີກ. ສະນັ້ນ ສິ່ງທີ່ເຮົາເຮັດເປັນອຸປະນິໄສໃນຕອນເຮົາມີຊີວິດນີ້ແຫຼະ ມັນຊິເປັນກຳລັງໃຫ້ເຮົາ ວ່າເຖິງວ່າຄົນຊິອວຍພອນຫຼືບໍ່ອວຍພອນ ມັນກໍເລື່ອງຂອງຜູ້ກ່ຽວ ເພາະວ່າໃຈຂ້ອຍມີກຳລັງແລ້ວ ຂ້ອຍໝັ້ນໃຈຂອງຂ້ອຍແລ້ວ ແມ່ນບໍ່? ໂດຍ. ວ່າຄະຕິທີ່ໄປຂອງຂ້ອຍ ໂອ້ຍ ຈ້າງຂ້ອຍກໍບໍ່ຕົກນະລົກດອກ ບໍ່ຕ້ອງ ເຈົ້າຊິອວຍພອນຫຼືບໍ່ອວຍຂ້ອຍ ຂ້ອຍກໍເປັນເລື່ອງຂອງຂ້ອຍ ກຳຂອງຂ້ອຍ ຄວາມຄິດຂອງຂ້ອຍ ຄວາມຮູ້ສຶກນຶກຄິດຂອງຂ້ອຍ ໃຈຂອງຂ້ອຍເອງ ຄົນອື່ນບໍ່ສາມາດເຮັດໄດ້ ອັນນີ້ຄືກັນ. ແຕ່ເພິ່ນກໍຊ່ວຍບອກຊື່ໆ ຄູບາອາຈານ ຊ່ວຍໃຫ້ກຳລັງໃຈຊື່ໆ ໃຫ້ຄົນນຶກໄດ້ຊື່ໆ. ຄັນຄົນນຶກໄດ້ກະສະແດງວ່າກະດີໄປ, ແຕ່ວ່າເພິ່ນຊິນຶກໄດ້ບໍ່? ເພາະວ່າເພິ່ນບໍ່ເຄີຍກະທຳມາຊັ້ນນະ, ສິ່ງດັ່ງກ່າວນະ ບໍ່ເຄີຍເຮັດມາ. ນັ້ນແຫຼະ ສະນັ້ນເຮົາ ຕອນເຮົາມີຊີວິດ ຕອນເຮົານີ້ ເຮົາກໍເຮັດໃຫ້ມັນເປັນອຸປະນິໄສນະ, ເຮັດໃຫ້ເປັນຄວາມຊິນເຄີຍ. ຄວາມຊິນເຄີຍນີ້ແຫຼະ ນຶກຂຶ້ນມາເຮົາກໍພໍ້ ເຮົາກໍເຫັນຊັ້ນ. ແບບດຽວກັບເຮົາສູດມົນນີ້ແຫຼະ, ບໍ່ຈຳເປັນຕ້ອງອ່ານປຶ້ມກໍໄດ້ ເພາະວ່າຂ້ອຍເຄີຍແລ້ວ. ບໍ່ຈຳເປັນຕ້ອງອັນນີ້ກໍໄດ້ ເພາະວ່າຂ້ອຍຈື່ແລ້ວ ຂ້ອຍຈຳແລ້ວນະ, ຂ້ອຍຝຶກມາດີແລ້ວຊັ້ນນະ. ເພິ່ນຊິເວົ້າບໍ່ວ່າ ທັນໂຕມະນຸດເສສູຊັ້ນນະ, ມະນຸດ ທັນໂຕເສດໂທມະນຸດເສສູ ມະນຸດທີ່ຝຶກມາແລ້ວເປັນຜູ້ປະເສີດນະ. ຄຳບາລີ ຫຼືວ່າພໍ່ແມ່ຄູບາອາຈານເພິ່ນເວົ້າໃນເປັນຄຳນະ, ມະນຸດຜູ້ທີ່ຝຶກມາແລ້ວເປັນຜູ້ປະເສີດນີ້ນະ. ເຮົານຶກໃຫ້ຕາຍ ຊິອວຍພອນກັນໃຫ້ຕາຍ ມັນກໍບໍ່ເກີດປະໂຫຍດຫຍັງດອກນີ້. ແຕ່ກໍຄຳເວົ້າຊື່ໆ ຄຳອວຍພອນທີ່ເຮົາຫວັງດີຕໍ່ກັນຊື່ໆ ແມ່ນບໍ່? ໂດຍ. ອັນນີ້ຄືເພິ່ນວ່າເດ້ ຫຼວງພໍ່ເທດຢູ່ໃນໜອງແຫຼະ ເພິ່ນວ່າ ເວລາພວກສະຫວັນຕາຍ ພວກຢູ່ໃນຊັ້ນສະຫວັນຫັ້ນນະ ເວລາເຂົາຕາຍ ເວລາເຂົາຊິຕາຍນີ້ ມັນຈະມີອາການຄືລັກແຮ້ເຫື່ອອອກບໍ ອີ່ຫຍັງເຄື່ອງເສົ້າໝອງ ອີ່ຫຍັງ ເຄື່ອງນຸ່ງເສົ້າໝອງຕ່າງໆນີ້ ມັນຈະມີດອກ ອາການຜູ້ທີ່ເຂົາຈະເບິດອາຍຸໃນສະຫວັນເຂົາ. ພວກຢູ່ສະຫວັນເຂົາກໍອວຍພອນກັນ ໃຫ້ເຈົ້າໄປເກີດຢູ່ສະຫວັນເດີ. ສະຫວັນຂອງສະຫວັນນີ້ຄືພວກເຂົາໄດ້ໃຫ້ມາເກີດເປັນມະນຸດນະ ພວກຢູ່ສະຫວັນນີ້ນະ ເພາະວ່າມະນຸດເປັນຜູ້ມັດຊິມະພູມເດ້ ເອີ້ນວ່າພູມກາງໆ ສາມາດພັດທະນາໃຫ້ເໜືອສະຫວັນອີກກໍໄດ້ ເໜືອສະຫວັນຂອງສະຫວັນຫັ້ນນະ ເປັນພົມ ຫຼືວ່າເປັນພະອະລິຍະເຈົ້າກໍໄດ້. ແຕ່ວ່າພັດທະນາໃຫ້ຕົກຕ່ຳຈາກສະຫວັນ ຈາກມະນຸດລົງຕ່ຳອີກກໍໄດ້ຊັ້ນນະ. ສະນັ້ນມະນຸດເປັນພູມກາງໆ ມັດຊິມະ. ສະນັ້ນເພິ່ນກໍເລີຍອວຍພອນກັນ ໃຫ້ກັບມາພັດທະນາໃໝ່ ກັບມານັບໜຶ່ງໃໝ່ອີກ ມາພັດທະນາຕົວເອງໃໝ່ ໃຫ້ໄປດີກວ່າເກົ່າອີກຊັ້ນນະ. ຕ້ອງເຂົ້າໃຈ. ແມ່ນບໍ່ ເຈົ້າແຂ້ວ ມີຄຳຖາມບໍ່? ມີບໍ່ຄຳຖາມນີ້? ຖາມໃໝ່. ຂ້ານ້ອຍຍັງຈື່ຄຳທີ່ເພິ່ນເທດມື້ຄືນນີ້ ທີ່ວ່າເພິ່ນຖາມ ຖາມໄປຊີ້ນະ. ເວົ້າໂລດ. ເພິ່ນຖາມວ່າ ຜູ້ໃດແດ່ບໍ່ຢາກເຖົ້າ ຍົກມືຂຶ້ນ ເພິ່ນວ່າ ບໍ່ມີໃຜຕອບ. ຫຼວງພໍ່ຍະໂສວ່າ ຊື່ເພິ່ນ ຈັກຫຼວງພໍ່ຫຍັງ ຫຼວງພໍ່ອົງທີສອງທີ່ວ່າເພິ່ນຂຶ້ນເທດນະ ຫຼືວ່າ ໂອ້ ບໍ່ແມ່ນ ອົງທີສາມເນາະ ອົງທີສາມທີ່ເພິ່ນຂຶ້ນເທດ ເພິ່ນຖາມແມ່ຂາວແດ່ ແລ້ວກໍຫຼາຍໆຄົນນະ ເພິ່ນຖາມ ມີໃຜແດ່ບໍ່ຢາກເຖົ້າ ຍົກມືຂຶ້ນ. ຈັ່ງໃດບັດນີ້? ບໍ່ມີໃຜຕອບເພິ່ນ. ຄັນບໍ່ຢາກເຖົ້າກໍຟ້າວຕາຍເພິ່ນ ຈະບໍ່ໄດ້ເຖົ້າ ເພິ່ນວ່າ ແມ່ນຄວາມເພິ່ນ. ຄັນບໍ່ຢາກເຖົ້າກໍມີແຕ່ຟ້າວຕາຍ ເພິ່ນວ່າ ຈະບໍ່ເຖົ້າ. ແມ່ນວ່າຄວາມເປັນສັດຈະ. ແມ່ນ. ແຕ່ມັນກໍເຖົ້າ ມັນກໍເຖົ້າມາແລ້ວ. ແມ່ນ. ແມ່ນບໍ່ລະ? ໂດຍ. ມັນກໍເຖົ້າມາແລ້ວ ເຖົ້າສ່ຳເຖົ້າ. ໂດຍ. ຄືເຮົາເຖົ້າສ່ຳນີ້ ເຮົາກໍເຖົ້າແລ້ວນີ້ ແມ່ນບໍ່? ແຕ່ກ່ອນນີ້ເຮົາຍັງແດງໆຢູ່ ແມ່ນບໍ່? ເອີ້ນວ່າການທຳງານຂອງຮ່າງກາຍ ມັນທຳງານທຸກອະນຸຢູ່ແລ້ວ. ມັນທຳງານໃນທຸກວິນາທີຢູ່ແລ້ວ. ເອີ້ນວ່າແຕ່ລະວິນາທີນີ້ເຮົາເຖົ້າໄປເລື້ອຍໆ. ໂດຍ. ນີ້ເຮົາເຖົ້າໄປເລື້ອຍໆ ເຮົາກໍເຖົ້າສ່ຳໜຶ່ງ. ແຕ່ກ່ອນນີ້ກໍ ໂອ້ ຄ້ານ ແຕ່ກ່ອນແມ່ນບໍ່? ໂດຍ. ເຮົາກໍ ບັດຕໍ່ມາກໍຂະເຍັກໄດ້ ກໍແອບຍ່າງໄດ້ ຫັ້ນເດ ກໍເຖົ້າໄປອີກລະສ່ຳນັ້ນ. ເອີ້ນວ່າເຕີບໂຕ ພາສາເວົ້າ ພາສານັ້ນວ່າເວົ້າສຸພາບວ່າການເຕີບໂຕ. ໂດຍ. ການຈະເລີນເຕີບໂຕ. ຄັນເວົ້າພາສາອັນນີ້ວ່າທຳ ເຮົາກໍວ່າເຖົ້າຫັ້ນແຫຼະ. ໂດຍ. ເຖົ້າໄປອີກມື້ໜຶ່ງ ຊັ້ນນະ. ແຕ່ລະມື້ ແຕ່ລະມື້ເຮົາເຖົ້າໄປນີ້ ເຮົາກໍເຖົ້າແລ້ວສ່ຳນີ້. ມັນກໍເຖົ້າເບິດທຸກຄົນຫັ້ນແຫຼະ. ໂດຍ. ບໍ່ມີຜູ້ໃດດອກບໍ່ເຖົ້າ. ເຖົ້າເບິດທຸກຄົນ. ໂດຍ. ສິ່ງທີ່ເຮົາບໍ່ເປັນຈັ່ງຊັ້ນນະ ມີທາງດຽວ ຄືນິບພານ ຫຼືບໍ່ເກີດ. ບໍ່ເກີດ ເມື່ອບໍ່ເກີດ ບໍ່ມີການຈະເລີນເຕີບໂຕ ບໍ່ມີການໄປ ບໍ່ມີການກັບຫຼັງ ແລ້ວກໍບໍ່ມີການຢືນຢູ່ຊັ້ນນະ ບໍ່ມີການນິ່ງຕິ່ງຫຍັງຫັ້ນນະ. ສະພາວະ ມັນຈັ່ງຊິບໍ່ມີການຈະເລີນເຕີບໂຕ, ມັນບໍ່ມີການເຄື່ອນໄຫວອີ່ຫຍັງນະ. ສະພາວະນິບພານນັ້ນ ເຮົາຕ້ອງເອົາຕົວນີ້ນະ. ການ ເອີ້ນວ່າ ການວາງໃຈຂອງເຮົາໃຫ້ມັນໄດ້ຈັ່ງຊີ້ນະ. ເຂົ້າໃຈບໍ່? ໂດຍ. ມີຫຍັງອີກບໍ່? ກໍຖືວ່າ ທາງບ້ານບໍ່ມີຄຳຖາມບໍ່? ເຫັນແຕ່ພວກໄລເພິ່ນສາທຸມານະ. ຜູ້ດຽວບໍ່? ຜູ້ດຽວ ວ່າສັນຍານມັນຄ່ອຍດີ. ຊ່ວງນີ້ມັນ ເດືອນວ່າຈະໄດ້ເນາະ ມັນໜາວ ອາກາດໜາວ ແລ້ວກໍຄົນກໍເມື່ອຍໃນການ ເກັບກາເຟ ໃນການເຮັດວຽກເຮັດງານ ໃນການອັນນີ້ ສິ່ງຕ່າງໆ ເອີ້ນວ່າການທຳມາຫາກິນຂອງແຕ່ລະຄົນ ການສູ້ຊີວິດຂອງແຕ່ລະຄົນນະ ມັນກໍແລ້ວແຕ່ເງື່ອນໄຂ ແລ້ວແຕ່ໃນກໍລະນີ. ເອົາ ຄູບາຊິຖາມຄື ຄົນເຮົານີ້ຕາຍແລ້ວເກີດບໍ່? ຄວາມຮູ້ສຶກ ເພາະວ່າ ຕາມຫຼັກພະພຸດທະສາສະ ຕາມຫຼັກພະພຸດທະສາສະໜາ ວ່າຈັ່ງໃດ? ຫຼັກຄຳສອນຂອງພະພຸດທະເຈົ້າ ເພິ່ນສອນເລື່ອງສັດຈະທຳ ກໍຄືຄວາມຈິງເນາະ. ແມ່ນ ຄວາມຈິງ ຄວາມຈິງ. ຫຼືວ່າ ແຕ່ຄູບາຖາມວ່າ ຄົນເຮົານີ້ຕາຍແລ້ວເກີດຫຼືບໍ່? ຕາຍແລ້ວເກີດບໍ່? ຫຼືວ່າຕາຍແລ້ວໄປໃສ? ຕາຍແລ້ວເປັນຈັ່ງໃດ? ຕາຍແລ້ວເກີດບໍ່? ຫຼືວ່າ ຄວາມ ວຽນວ່າຍຕາຍເກີດເລີຍນະ. ວຽນວ່າຍຕາຍເກີດນີ້ແຫຼະ. ຄົນເຮົານີ້ຕາຍແລ້ວເກີດບໍ່? ເກີດຂຶ້ນ ແຕ່ວ່າຊິເກີດໃນພູມໃດເທົ່ານັ້ນ. ຮະ? ເກີດຢູ່ໃສ? ເກີດເປັນຫຍັງ? ຄົນເຮົານີ້ບໍ? ໂດຍ. ມັນຕ້ອງໃຫ້ເຫດຜົນມັນ ໃຫ້ມັນລະອຽດ. ຄົນເຮົາມັນນີ້ຕາຍແລ້ວເກີດບໍ່? ຫຼືວ່າຕາຍແລ້ວບໍ່ເກີດ? ຫຼືວ່າຕາຍແລ້ວສູນບໍ່? ຫຼືວ່າເປັນຈັ່ງໃດ? ເກີດຂະໜາດ. ຮະ? ເກີດ ເພາະວ່າເຄີຍໄດ້ຍິນຫຼວງຕາມຫາບົວເພິ່ນເທດ ກ່ຽວກັບພະອົງໜຶ່ງທີ່ວ່າ ເພິ່ນຈື່ຊາດໄດ້ວ່າ ເພິ່ນຟັງຕອນນັ້ນເດ້ ທີ່ວ່າພະເປັນໄຂ້ຍຸງນະ ແລ້ວຕາຍແລ້ວກໍມາເກີດ ແລ້ວກໍບວດເປັນເນນນີ້ ຈື່ໄດ້ວ່າແຕ່ກ່ອນເພິ່ນຢູ່ໃສ. ມັນເປັນຈັ່ງຊີ້ ຄັນເຮົາເວົ້າວ່າຄົນເຮົາຕາຍແລ້ວເກີດນີ້ ກໍເປັນມິດສາທິດຖິ ຄືເຫັນຜິດອີກເນາະ ຈົວເນາະ. ເຂົາຖາມວ່າຄົນບໍ່ເຖົ້າກໍມີເດ້ ຄູບາ. ເຂົາຖາມ ເດີ ເອົາ ຟັງກ່ອນ. ໂດຍ. ຄົນເຮົານີ້ ຄັນວ່າຕາຍແລ້ວເກີດນີ້ ກໍເປັນຄວາມເຫັນຜິດ. ໂດຍ. ຕາຍແລ້ວເກີດເລີຍນະ ເປັນຄວາມເຫັນຜິດ. ບັດນີ້ຕາຍແລ້ວບໍ່ເກີດ ກໍເປັນຄວາມເຫັນຜິດ. ໂດຍ. ເອົາເປັນກາງໆ ຕົວນີ້ມັນຊິຖືກ. ເປັນຈັ່ງໃດວ່າເປັນກາງໆ? ຄືທຸກສິ່ງທຸກຢ່າງ ຊິເກີດຫຼືບໍ່ເກີດ ຕົວຢ່າງພະອໍລະຫັນນີ້ ຕາຍແລ້ວເກີດບໍ່? ແຮ່ ໝາຍຄວາມວ່າ ພະອໍລະຫັນ ເພິ່ນເບິດກິເລດແລ້ວ ຕາຍແລ້ວເກີດບໍ່? ບໍ່ເກີດ. ນັ້ນ ສະນັ້ນເຈົ້າຕ້ອງເອົາຕົວນີ້ເຂົ້າມາ. ທຸກສິ່ງທຸກຢ່າງຊິເກີດຫຼືບໍ່ເກີດ ມັນເປັນເລື່ອງຕາມເຫດ ແລະ ປັດໄຈເນາະ ຂອງແຕ່ລະຄົນ ມັນຈັ່ງເປັນກາງໆເດ້. ມັນເປັນຕາມເຫດຕາມປັດໄຈ. ຄັນຊິເຮົາເວົ້າວ່າຕາຍແລ້ວເກີດເລີຍ ມັນກໍຜິດ. ຕາຍແລ້ວບໍ່ເກີດ ມັນກໍຜິດອີກ. ສະນັ້ນເຮົາຕ້ອງເວົ້າວ່າ ທຸກສິ່ງທຸກຢ່າງມັນເປັນໄປຕາມເຫດຕາມປັດໄຈຂອງເງື່ອນໄຂຂອງແຕ່ລະຄົນ. You know, condition ນະ. Everything depend on condition ນະ. Condition, you know condition ນະ. ເງື່ອນໄຂນະ. ເງື່ອນໄຂ ຄືເງື່ອນໄຂວ່າການຍຶດຂອງເຈົ້າ ອາລົມຂອງເຈົ້າ. ບາງຄົນກໍຕາຍແລ້ວກໍເປັນເປດ ເກີດເປັນເປດ, ບາງຄົນກໍຕາຍນັ້ນ ບາງຄົນກໍບໍ່ເກີດກໍມີ ຊັ້ນນະ ແມ່ນບໍ່? ຄືພະອໍລະຫັນຈັ່ງຊີ້ ເພິ່ນດັບແລ້ວ ເພິ່ນກໍບໍ່ມີການ ເຄື່ອນໄຫວ ບໍ່ມີການໄປໜ້າ ບໍ່ມີການໄປຫຼັງ ບໍ່ມີການອີ່ຫຍັງນີ້. ມັນທຸກສິ່ງທຸກຢ່າງ ມັນ ຄັນຊິເຮົາຊິເວົ້າເປັນສຳມາທິດຖິ ຄືແລ້ວແຕ່ເງື່ອນໄຂ depend on condition. ໂອເຄ? ເຂົ້າໃຈຢູ່ຄັບ. Yeah, maybe you can speak English too. ມີຄອມເມັນມາບໍ່? You have comment? Any comment? Yes. One guy. One guy said what? ຄົນບໍ່ເຖົ້າກໍມີເດ້ຄູບາ. ຄົນບໍ່ເຖົ້າກໍມີ. ໃຜບໍ່ເຖົ້າກໍມີ? ຄົນບໍ່ເຖົ້າກໍມີເດ້ຄູບາ. ເພິ່ນຄອມເມັນວ່າ ຄົນບໍ່ເຖົ້າກໍມີເດ້ນະ. ເອີ້ນວ່າເຂົາຄອມເມັນຫຼິ້ນ ປັນຍາເຂົາບໍ່ຮູ້ເດ້. ຄືເວົ້າໄປເບື້ອງຕົ້ນເດ້. ຖືກໃນຄຳຫຼວງພໍ່. ຄຳວ່າເຖົ້ານີ້ ມັນກໍແລ້ວແຕ່ອາຍຸຂອງແຕ່ລະຄົນ. ບາງຄົນເກີດມາ 5 ປີຕາຍ ເອີ້ນວ່າຊ່ວງການຕາຍຂອງເພິ່ນນະ ມັນກໍເຖົ້າມາຮອດຈົນ 5 ປີແລ້ວ ແມ່ນບໍ່ຈົວ? ອັນນັ້ນເອີ້ນວ່າເຖົ້ານະ ເອີ້ນການຈະເລີນເຕີບໂຕຈົນເຖົ້າມາ 5 ປີ. ບາງຄົນອາຍຸໄດ້ 2 ວັນກໍເຖົ້າມາຮອດ 2 ວັນນະ ກໍຕາຍນະ. ຄວາມເຖົ້ານີ້ບໍ່ໝາຍເຖິງແຕ່ຜົມຫງອກ ບໍ່ໝາຍເຖິງແຕ່ ບາງຄົນກໍຫງອກມາຕັ້ງແຕ່ຍັງນ້ອຍໆກໍມີ ແມ່ນບໍ່? ມັນກໍແລ້ວແຕ່ເສັ້ນ ແລ້ວແຕ່ເລືອດ ແລ້ວແຕ່ເນື້ອຂອງຄົນນະ. ບໍ່ແມ່ນວ່າແຕ່ຖ້າແຕ່ໜັງຫ່ຽວ ບາງຄົນກໍຫ່ຽວມາແຕ່ນ້ອຍໆກໍມີ ແບບຄົນຈ່ອຍນີ້ເນາະ. ນັ້ນແຫຼະ ຕ້ອງເຂົ້າໃຈ. ໂອເຄ understand? Yeah. Yeah, I get it. In the past, people come from Indian. Yes. And want to conversation about Dhamma. But he don't have time to come here. Yes. He always say, "Oh, next time, next time." Next time never finish. Next time. Next time never come. Never finish. Only say next time. I don't know when, date and month and year. Don't know. Only next time, you know. He believe what religion? I forgot that. He believe ຫຍັງ ຈະມີ Catholic maybe or not Hindu, Catholic or something like that. Got two. Yeah. Okay, next question. Have more question? I will look into it. On your own idea. You have question, your own idea. ຄວາມຄິດເຈົ້າເອງຫັ້ນນະ ເຖິງເຂົາບໍ່ຄອມເມັນມາກໍຄວາມຄິດເຈົ້າເອງກໍໄດ້. Or you can speak English in question ກໍໄດ້. So ສ້າງບັນຍາກາດ. I want to share some information shortly about Arahant. Yeah. Arahant. Arahant, which emphasizes the total eradication of defilement. ໝາຍຄວາມວ່າ ອະລະຫັນ ລາວເຮົາວ່າອະລະຫັນເນາະ ພາສາແບບເວົ້າວ່າລາວ ແຕ່ວ່າຄັນເປັນ ຄືສາກົນເຂົາຈະເວົ້າວ່າ ຄືການກຳຈັດກິເລດໂດຍສິ້ນເຊີງ ແມ່ນບໍ່ຂ້ານ້ອຍ? Average. ແມ່ນ ຫຼືວ່າ average eradication of defilement. Defilement ໝາຍຄວາມວ່າກິເລດ. ຄັນວ່າ eradication ເປັນການກຳຈັດ ແລ້ວກໍ total ໝາຍຄວາມວ່າສິ້ນເຊີງ. Emphasizes ໝາຍຄວາມວ່າເນັ້ນໃສ່ການກຳຈັດກິເລດເນາະ ກໍຄືແບບ ສິ້ນ ອະລະຫັນຄືສິ້ນກິເລດ. ແມ່ນ ຄື reaching Nibbana ແລ້ວກໍ cessation of suffering ຫຼືວ່າອະລິຍະເຈົ້າ. ແມ່ນ ມັນ ຕົວນີ້ມັນກ່ຽວກັບ ເປັນຈັ່ງໃດ? ອະລະຫັນເປັນຫຍັງລະ? ສິ້ນເຊີງເປັນຫຍັງລະ? What question about that? ໝາຍຄວາມວ່າ won't be reborn in the world again. Don't be back. ແມ່ນ. Return to the world. Yeah, there is the true happiness. Yeah. Won't be reborn in the world again. Example, I will show you example. You look at the fire, right? Yeah. Yeah, the fire is, on the fire there is a wood, right? Yes. And 1 second is fire. Yes. Fire is a beginning from the wood, right? Yes. And if you finish wood, you burn, burn is all, eh? Okay. Burn, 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 burn wood. And where is the fire go? You look at, yes, the fire is going down on the soil or going to the air or to the where? You look at that. It that same. All the dust or ກິເລດເນາະ ກິເລດ same. Yes. Or emotion in your mind ນະ ອາລົມໃນໃຈຄືກັນ. ເວລາອາລົມມັນດັບແລ້ວມັນໄປໃສ? ເວລາໄຟມັນດັບແລ້ວມັນໄປໃສ? ເວລາມັນເບິດເຊື້ອນະ ເຊື້ອຂອງກິເລດຄືອະວິຊຊາ ໂຕກິເລດນະ ຫຼືວ່າຂັນຫ້າກໍໄດ້ ມັນປຸງແຕ່ງ ປຸງແຕ່ງຢູ່ໃນສັນຍາ memory ໃນສັງຂານ is thinking ໃນເວທະນາ ຄື feeling ນະ and your ເອີ້ນວ່າຈິດ your mind will ເອີ້ນວ່າ circle ວົນຢູ່ໃນສາມຂັນນີ້ ໃນ three of group ສາມຂັນນີ້. If example ສາມຂັນ like a wood ນະ like a wood ນະ so if you don't put the wood to fire to your mind, you can move your mind come to the body. ຖ້າເຮົາບໍ່ຢາກໃຫ້ມັນທ່ອງທ່ຽວໃນສາມຂັນ ເຮົາຕ້ອງຍ້າຍຈິດເຮົາ ຫຼື ສະຕິເຮົາມາຢູ່ໃນຮ່າງກາຍ. Stay in the body, stay in the breath, stay in the ລົມຫາຍໃຈ ຫຼືວ່າ stay in the 32 ອາການ ອະໄວຍະວະ 32 ອາການ skin in the bone, skin, hair, everything in the body. 32 ອະໄວຍະວະ 32 ປະການ. Alright? And you will stop fire. You will stop everything. Like, you will be ອະລະຫັນນະ. Okay? Yes. Any question? ຄືກ່ອນຊິໄດ້ອະລະຫັນ ຫຼືວ່າອໍລະຫັນເນາະ ຕ້ອງໃຫ້ເພິ່ນໄດ້ຝຶກ. Yeah, yeah, exactly. You have ເພິ່ນໄດ້ຝຶກ you build ability ສ້າງນິໄສ. ເພິ່ນໄດ້ຝຶກ You have do lazy and lazy you do ຂີ້ຄ້ານຫັ້ນນະ ຂີ້ຄ້ານກໍເຮັດນະ and you hard working and you do ນະ ຂະຫຍັນກໍເຮັດ ຂີ້ຄ້ານກໍເຮັດນະ. ຂ້ານ້ອຍເຄີຍເຫັນໃນ YouTube. Yeah. ມີພະມະຫາທີ່ວ່າເພິ່ນເປັນມະຫາ ເພິ່ນຈະເປັນບັນຍາຍເປັນພາສາອັງກິດຂະໜາດ. ໂອ້ good, good. ໂອ້ ສຸດຍອດເລີຍ ແຕ່ວ່າເພິ່ນຈະເວົ້າເລື່ອງມັກມີອົງແປດ ກໍຄື ສິນ ສະມາທິ ແລະ ປັນຍາ ຈະລວມກັນເປັນໂຄງ ເອີ້ນວ່າ framework. ຄືເພິ່ນວ່າ ຄືສິນຈັ່ງຊີ້ນະ ຂ້ານ້ອຍ morality ເນາະ ເພິ່ນເອີ້ນວ່າສິນເນາະ. ອີຫຍັງກໍຊ່າງ ແມ່ນ ແຕ່ວ່າຕົວນັ້ນມັນເປັນໂວຫານ ຕົວນັ້ນເປັນຄຳເວົ້າ. ແມ່ນ. ແຕ່ວ່າການປະຕິບັດເນຍ ມັນຊິເປັນປັດຈະຕັງຂອງຜູ້ກ່ຽວເອງ. ແມ່ນ. ຄືວ່າຮູ້ສະເພາະຕົນ know by yourself ວ່າສິນສະມາທິມັນລວມ ມັນຮູ້ສຶກຈັ່ງໃດນະ. ໂດຍ ເພິ່ນ ເວລາຈິດເຮົາມັນລວມຈັ່ງຊີ້ ສິນ ສະມາທິ ປັນຍາ ມັນລວມເຂົ້າມາເປັນອັນໜຶ່ງອັນດຽວກັນ ມັນເປັນຈັ່ງໃດນະ? ໂຕນີ້ມັນຕ້ອງຂຶ້ນກັບຜູ້ກ່ຽວຝຶກເອງຊັ້ນນະ. ອັນນັ້ນມັນເປັນຄຳເວົ້າ ມັນເປັນໂວຫານ ມັນເປັນອີ່ຫຍັງຕ່າງໆ ມັນເປັນຄຳສັບ ມັນຕ່າງໆ ມັນກໍເລື່ອງຂອງຜູ້ທີ່ຈະຈຳມາ ຜູ້ທີ່ຈະຮຽນຮູ້ມາຊັ້ນນະ. ຕ້ອງເຂົ້າໃຈຊັ້ນ. ໂອເຄ understand? ເຂົ້າໃຈ. Any more question? ຄືຂ້ານ້ອຍເຂົ້າໃຈງ່າຍຄື Yeah, you easy understand, right? Yeah. ອໍ ເຂົ້າໃຈແບບງ່າຍໆ ແບບທີ່ວ່າ ຄື the true nature of our reality ເນາະ ສະພາວະຄວາມເປັນຈິງ ຫຼືວ່າຂອງທຳມະຊາດນະ ສະພາວະ ຄືວ່າ ເອີ້ນວ່າ ອະນິດຈັງ ທຸກຂັງ ອະນັດຕາ. ແຕ່ວ່າເຮົາເຂົ້າໃຈດ້ວຍການຈຳ ແມ່ນ ຫຼືວ່າເຂົ້າໃຈດ້ວຍຍານະທັດສະນະນີ້ ມັນກະໃນແງ່ໜຶ່ງອີກໄດ໋. ແມ່ນ. ເຂົ້າໃຈໂດຍການຝຶກ. ແມ່ນ. ຄືພະອະລິຍະເຈົ້າເພິ່ນ ຫຼືພະອໍລະຫັນນີ້ ເພິ່ນຈະເຂົ້າໃຈໂດຍຍານະທັດສະນະ. ເຂົ້າໃຈໂດຍຈິດໂດຍໃຈ ບໍ່ແມ່ນເຂົ້າໃຈໂດຍຄວາມຈຳ ໂດຍອັນນີ້. ເຂົ້າໃຈໂດຍຄວາມຈຳນີ້ ດຽວມັນກໍລືມ. ເຂົ້າໃຈບໍ່? ແຕ່ວ່າເຂົ້າໃຈດ້ວຍຍານະທັດສະນະຂອງເພິ່ນ ຍານປັນຍາຂອງເພິ່ນນີ້ ມັນບໍ່ລືມ. ເອີ້ນວ່າມັນເປັນອະມະຕະນະ. ຄືວ່າເຮົາວ່າເຫັນທຸກສິ່ງທຸກຢ່າງນີ້ເກີດຂຶ້ນຕັ້ງຢູ່ລະດັບໄປນີ້. ແມ່ນແລ້ວ. ເອີ້ນວ່າມັນເກີດຈາກການໃສ່ໃຈ ການພິຈາລະນາ ເອີ້ນວ່າຕຶກຕອງຂອງເພິ່ນ ດ້ວຍຍານະທັດສະນະ ໂຍນິໂສມະນະສິການ ເລື້ອຍໆ ເລື້ອຍໆ ເພາະວ່າ ຄຳວ່າເລື້ອຍໆ ມັນຈະຊິ ທຸກສິ່ງທຸກຢ່າງຢູ່ໃນທຳມະຊາດນີ້ ມັນຈະຊິສະແດງປາກົດການຂອງມັນໃຫ້ເຮົາເຫັນ ໃຫ້ເຮົາເຫັນ ຄືເວລາເຮົາຜັດສະປັບນີ້ ມັນເຫັນໄວນະ. ມັນເກີດໃນສະພາວະໄວ. ຍານຂອງເພິ່ນໃດ໋ ຍານປັນຍາຂອງເພິ່ນນະ ມັນເຫັນປັບ ນີ້ ທຸກສິ່ງທຸກຢ່າງເຂົ້າໃຈໄວ ເຂົ້າໃຈລະອຽດໄວ ເອີ້ນວ່າພິຈາລະນາລົງສູ່ໄຕລັກ ທຸກຂັງ ອະນິດຈັງ ອະນັດຕາໄວ ໂດຍທີ່ມັນບໍ່ໃຫ້ເກີດມີອາລົມ. ເຂົ້າໃຈບໍ່? ໂດຍທີ່ບໍ່ມີຄວາມຍຶດຫັ້ນນະ. ເອີ້ນວ່າມັນຖອນອຸປາທານໄດ້ຫັ້ນນະ. ມັນຈັ່ງຊິເປັນທຸກຂັງ ອະນິດຈັງ ອະນັດຕາ ແບບທີ່ວ່າໂຍມເວົ້າເມື່ອກີ້ນະ. ເອີ້ນວ່າເຂົ້າໃຈ ແຕ່ເຂົ້າໃຈກັບອັນນີ້ ກັບຈຳນີ້ມັນກໍຕ່າງກັນນະ. ເຂົ້າໃຈເຂົ້າເຖິງຈັ່ງຊີ້ນະ. ຄືນະ ຂ້ານ້ອຍກັບຄູ ວິທີການຝຶກ ຄືຂ້ານ້ອຍເຂົ້າໃຈວ່າກົດຂອງທຳມະຊາດເນາະ ຂ້ານ້ອຍເນາະ ແລ້ວກໍຄວາມເປັນຈິງວ່າຊະ. ຕົວຢ່າງວ່າຄືອະນິດຈັງ ທຸກຂັງ ອະນັດຕາ ເກີດຂຶ້ນຕັ້ງຢູ່ ແລ້ວກໍດັບໄປ ແລ້ວກໍການຝຶກເນາະ ສ່ວນໃຫຍ່ຂ້ານ້ອຍ ຄືຂ້ານ້ອຍມາວັດຕະຫຼອດ ຂ້ານ້ອຍກໍເຄີຍຝຶກແບບມາລະນະສະຕິນະ ການລະລຶກເຖິງຄວາມຕາຍຢູ່ໃຫ້ເປັນເນືອງນິດນະ ຂ້ານ້ອຍ. ເພາະວ່າຄືເພິ່ນວ່າ ຄືບາງຄົນບໍ່ເຄີຍຝຶກສະຕິ ບໍ່ເຄີຍຝຶກເລື່ອງມາລະນະສະຕິນະ ຂ້ານ້ອຍ. ເວົ້າງ່າຍ ເວົ້າງ່າຍ ຖ້າມັນເກີດກັບເຮົາເອງວ່າ ມັນຊິເຖິງໃຈບໍ່ ມັນຊິເຖິງອາລົມບໍ່ ວ່າການທີ່ເຮົາຝຶກຫັ້ນມັນໄດ້ຜົນສ່ຳໃດ. ເອົາຕົວຢ່າງວ່າພໍ່ຈະຕາຍນີ້ ຄືວ່າບາງຄົນວ່າ ຂ້ອຍຝຶກດີ ຂ້ອຍຝຶກດີ ພໍ່ຈະຕາຍ ແຕ່ວ່າສຸດທ້າຍໄຫ້ ຝຶກດີບໍ່ແບບນີ້ ແມ່ນບໍ່? ໄຫ້ຄິດຮອດຄິດເຖິງກັນ. ບໍ່ ແມ່ນບໍ່? ຄວາມໝາຍຂອງຂ້ານ້ອຍແບບວ່າ ຫຼືວ່າເມຍເຈົ້າໜີປາ ເມຍເຈົ້າຢ່າຮ້າງນີ້ ສຸດທ້າຍກໍນອນໄຫ້ຄິດຮອດຄິດເຖິງ ໂອ້ ດຶງຂາຂ້ອຍ ເຈົ້າຢ່າໄປປາຂ້ອຍ ເຈົ້າຢ່າຖິ້ມຂ້ອຍ ເຈົ້າຢ່າໃຫ້ຂ້ອຍລ້ຽງລູກຜູ້ດຽວເຖີດ ຊັ້ນນະ ນີ້. ຄື ມັນຊິເປັນຜົນບໍ່ຊັ້ນນະ? ແມ່ນບໍ່ທີ່ວ່າ ແມ່ນບໍ່? ໂດຍ ແຕ່ວ່າຝຶກນີ້ ແຕ່ວ່າບັດປະຕິບັດຕົວຈິງແທ້ບັດບໍ່ໄດ້ຫັ້ນນະ. ບໍ່ ຈັກຊີ້ລະ ຄືວ່າ ຄົນຝຶກມັນຕ້ອງ ເອີ້ນວ່າມັນຕ້ອງໄວ ສະຕິປັນຍາໄວ ທຸກຢ່າງໄວ ຖິ້ມອາລົມໄວ ເອີ້ນວ່າເຫັນຈິດເຫັນໃຈເຈົ້າຂອງໄວ ບໍ່ໃຫ້ມັນເຖິງໃຈ ເວົ້າງ່າຍຊະ ໃຫ້ມັນເປັນອຸເບກຂາໄວ້ ໄດ້ໄວ ມັນຈັ່ງຊິອັນນັ້ນ ເຫັນອີ່ຫຍັງກໍເສີຍໆ ສັກແຕ່ວ່ານີ້ ເຂົ້າໃຈບໍ່? ສັກແຕ່ວ່າທຳມະຊາດມັນສະແດງອອກກົດການ ເສີຍນິ່ງຢູ່ຊັ້ນ ບໍ່ໃຫ້ມັນເຖິງຈິດເຖິງໃຈ. ນີ້ແຫຼະ ເອີ້ນວ່າຄົນປະຕິບັດມັນຊິເປັນຈັ່ງຊັ້ນນະ. ບໍ່ແມ່ນວ່າ ໂອ້ ເມຍໜີກໍຮ້ອງໄຫ້ຕອນນີ້ມັນໄດ້ ຄັນວ່າຄົນປະຕິບັດແມ່ນບໍ່? ບໍ່ ຂ້ານ້ອຍ ຕ້ອງເຂົ້າໃຈ ບໍ່ໄດ້ໝາຍຄວາມວ່າແບບນັ້ນ. ເວົ້າງ່າຍຄືວ່າທຸກສະມຸໄທນິໂລດມັກນະ ທຸກບໍ່ເກີດແກ່ເຮົານີ້ນະ ອະລິຍະສັດສີ່ນະ ແມ່ນບໍ່? ຄື ຂ້ານ້ອຍໝາຍຄວາມວ່າ ສົມມຸດວ່າຄືຄົນທີ່ວ່າເຂົາບໍ່ເຄີຍຝຶກສະມາທິ ບໍ່ເຄີຍຝຶກສະຕິ ລະລຶກເຖິງ ແບບວ່າ ແນ່ນອນວ່າຄົນເຮົາມື້ໜຶ່ງຕ້ອງຕາຍຢູ່ດີເນາະ. ສົມມຸດວ່າຄົນທີ່ວ່າບໍ່ເຄີຍຝຶກຈັກເທື່ອນະ ບັດເວລາຄວາມຕາຍມາຮອດແລ້ວ ສະຕິມັນຈະເຮັດໃຫ້ຕົກໃຈ ແລ້ວກໍຂາດສະຕິແມ່ນບໍ່? ທຸກສິ່ງທຸກຢ່າງມັນຊິລຸມເລົ້າເຮົາ ແນ່ນອນ. ແຕ່ວ່າຄືຄົນເຂົາຂະຫຍັນຝຶກຢູ່ແຕ່ລະມື້ນີ້ ເຂົາຈະເຂົ້າໃຈເລື່ອງກົດຂອງທຳມະຊາດ ຄວາມເປັນຈິງຫັ້ນນະ. ຂ້ານ້ອຍໝາຍຄວາມວ່າຕົວນັ້ນນະ. ກໍເຂົາ ແມ່ນ ຝຶກຕະຫຼອດ. ເຫັນຄົນອື່ນຕາຍແລ້ວກໍເສີຍ ແລ້ວກໍເຮົາຕາຍ ມັນກໍອັນດຽວກັນນັ້ນແຫຼະ. ແຕ່ວ່າຫຼາຍໆຄົນເຖົ້າມາແລ້ວເນາະ ມີໂລກບຽດບຽນ ແຕ່ນ້ອຍຈົນເຖົ້າ ກໍບໍ່ເຄີຍວ່າຝຶກ ກໍໄປຢູ່ ແບບວ່າເຂົ້າວັດ ໄປວັດ ແຕ່ບໍ່ເຄີຍໄປຝຶກໃຈຕົວເອງ. ແມ່ນ ໄປໃສ່ບາດຖວາຍທານ ແຕ່ວ່າ ມັນກໍໄດ້ແຕ່ສ່ຳເຂົາໄດ້ຫັ້ນແຫຼະ. ແຕ່ວ່າບໍ່ເຄີຍຝຶກສະຕິ ຝຶກໃຈຕົວເອງ. ແມ່ນ ມັນກໍໄດ້ສ່ຳເຂົາໄດ້ ໄດ້ຄົນລະແບບ. ແຕ່ວ່າພະພຸດທະເຈົ້າ ສາສະໜາພຸດເຮົາຄືສາສະໜາຫຍັງ? ສາສະໜາແຫ່ງປັນຍາ ສາສະໜາແຫ່ງສິນ ສະມາທິ ປັນຍາ. ຄັນເຮົາບໍ່ເຂົ້າເຖິງສິນ ສະມາທິ ປັນຍາ ແລ້ວກໍຄືວ່ານອກເໜືອນັ້ນກໍຖືວ່າເປັນເປືອກ ເວົ້າງ່າຍຊະ ບໍ່ແມ່ນແກ່ນເນາະ. ເຂົ້າໃຈບໍ່? ເປືອກ skin and ເຂົ້າໃຈວ່າ skin ເນາະ. Skin ແກ່ນ ແກ່ນມັນວ່າຈັ່ງໃດ? ແກ່ນ ພາສາອັງກິດ skin ເປືອກ. ແກ່ນມັນຄື inside skin ບໍ່? Wood strong skin ບໍ່? ຄັນໃສ່ກັບ bone ເນາະ ໃສ່ກະດູກບໍ່? ຄັນໃສ່ກັບຕົ້ນໄມ້ເນາະ. ຄັນ skin ນີ້ ຄັນຈະໃສ່ກັບແບບຜິວໜັງອີ່ຫຍັງເຮົານີ້ນະ. ອ້າວ ກໍເປືອກ ແມ່ນນະ ກໍສົມທຽບເລີຍເນາະ. ແຕ່ວ່າຄັນເປັນຕົ້ນໄມ້ ເຂົາໃສ່ຄຳວ່າ bark ເປືອກໄມ້ນະ. ວ່າຈັ່ງໃດ? Bark. ແມ່ນ ແຕ່ວ່າຄັນເປັນທ່ອນໄມ້ ເຂົາຈະໃສ່ວ່າ ອີ່ຫຍັງເນາະ stump. ຖ້າມັນຄັນເປັນໂຄນໄມ້ ຕໍໄມ້ ກໍໃສ່ວ່າ log. ເອົາແຕ່ວ່າ ເອົາ ແມ່ນ ເຂົ້າໃຈ. ແມ່ນ ຄັນວ່າ skin ມັນໜັງ. ໂອເຄ ໜັງຫຸ້ມເຮົານີ້ແຫຼະ. Today is all for today, right? ໂດຍ I will go to bathroom. ໂດຍ And tomorrow maybe continue if we have time. ໂອເຄ ມື້ນີ້ການສົນທະນາທຳ ການທຳມະ ກະຂໍຂອບໃຈ ອະນຸໂມທະນາບຸນນຳໂຍມເພິ່ນມາສົນທະນາທຳ ເປັນພາສາລາວແດ່ ພາສາອັງກິດແດ່ ກໍຄືວ່າເຕັມຮູບແບບ ກໍຖືວ່າ ເພາະວ່າ ເປັນບຸນເປັນກຸສົນສຳລັບອອກຕົນຍາດໂຍມທີ່ເຂົ້າມາຮັບຊົມ ຮະ ທີ່ເວົ້າເປັນພາສາອັງກິດນະ ຂ້ານ້ອຍ ເພາະວ່າຂ້ານ້ອຍກໍບໍ່ຢາກໂຊວ່າຕົວເອງໄດ້ພາສາອັງກິດດອກ ເພາະວ່າ ມັນບໍ່ກ່ຽວ ໜຶ່ງ ມັນບໍ່ກ່ຽວ ຫຼືວ່າໂຊ ຫຼືບໍ່ໂຊ ມັນກ່ຽວກັບວຽກງານທີ່ວ່າເຮົາຕ້ອງໃຊ້ ບາງເທື່ອເຮົາໄປກັບຝຣັ່ງຫັ້ນນະ ບາງເທື່ອເຂົາຖາມເລື່ອງທຳມະເນາະ ເຮົາຕ້ອງໄດ້ແຊໃຫ້ເຂົາ ເວົ້າສູ່ເຂົາຟັງນະ ເປັນພາສາອັງກິດ. Don't say that because depend on the time. ໂດຍ ແລ້ວແຕ່ການ ແລ້ວແຕ່ເວລາເໝາະສົມ ເຮົາມີໄວ້ລະດີ ແມ່ນບໍ່? ຄືເພິ່ນຖາມ ບາງຝຣັ່ງກໍຖາມວ່າ What is Buddhism to you? What is Buddhism to you? Buddhism is about you. It's all about you. Nothing more or nothing less. It's all about your mind. ແມ່ນໆ ແມ່ນ ເອົາ ມີແຕ່ວ່າ ໂດຍ ສາທຸ today ອະນຸໂມທະນາບຸນນຳ ຝາກກົດໄລກົດແຊ ຍາດໂຍມທີ່ເຂົ້າມາເນາະ. ເອົາ ເບິດບໍ່? ເອົ້າ ໄມ້ເບິດເສີຍ. ເບິດແລ້ວບໍ່ຄະນະ? ຈົບ ໄປ ແອດມິນຈັດການ. ເອົາ ກາບພະພ້ອມກັນເດີ.